ບໍ່ເຂົ້າໃຈ ບໍ່ຮູ້ວ່າຊັ້ນນະ ວ່າສະມາທິຄືຈັ່ງໃດ. ເຂົາເຈົ້າກໍໄປນັ່ງຊື່ໆ ເຂົາເຈົ້າ ເພິ່ນພາເຮັດພຸດໂທ ພຸດໂທ ກໍນັ່ງເຮັດໄປຊື່ໆ ແລ້ວແລ້ວກໍໄປ. ເພາະວ່າເຄີຍຖາມ ບໍ່ຮູ້ເລື່ອງເລີຍເນາະ ວ່າ ເອ ສະເພາະດອກວ່າ ມັນຈັ່ງເປັນຈັ່ງແດງຈັ່ງແດງ ວ່າຊັ້ນນະ. ບາງຄົນກໍໄປຝຶກມາແລ້ວແຫຼະ ເພິ່ນມາຖາມ ຖາມຫາຄວາມເຂົ້າໃຈນະ ບໍ່ເຂົ້າໃຈເລີຍ ນັ່ງໄປຊື່ໆ ເພິ່ນພາຝຶກສະມະຖະ ເຂົາເຈົ້າ ມັນແບບໃດສະມະຖະ ບໍ່ຮູ້ ບໍ່ເຂົ້າໃຈ ເວົ້າຫຼາຍໄປອັນນີ້ ສະແດງວ່າບໍ່ຮູ້ ໃນເມື່ອບໍ່ຮູ້ ເຮົາເຮັດຫຍັງດ້ວຍຄວາມບໍ່ຮູ້ນະ ມັນກໍເຕັມໄປດ້ວຍຄວາມບໍ່ຮູ້ທັງໝົດເລີຍ. ເຮົາບໍ່ຮູ້ເປົ້າໝາຍເດ້ ບໍ່ຮູ້ຈຸດໝາຍ ເຮັດໄປ ຖາມວ່າສະມາທິຄືຫຍັງ? ບໍ່ຮູ້ ບໍ່ຮູ້ຄຳຊິຕອບ ມີແຕ່ນັ່ງໄປ ເຂົາເຈົ້າກໍຜ່ານຫັ້ນຜ່ານນີ້ເດ້ ມັນບໍ່ແມ່ນດອກ ຄົນນັ້ນດອກ. ຜ່ານນັ້ນຜ່ານນີ້ ໄດ້ຂັນນັ້ນຂັນນີ້ ໂອ້ ດີບໍ່ດີພະຍາກອນກັນອີກ ຊິພະຍາກອນໄດ້ ບໍ່ແມ່ນພຸດເຈົ້າ ຊິພະຍາກອນເປັນພະອະລິຍະເຈົ້າບໍ່ໄດ້. ມີແຕ່ຜູ້ເຈົ້າຊິພະຍາກອນໄດ້ ຫຼາຍແລ້ວ ບັດຈັກໜ້ອຍກໍພາກັນຫຼົງແລ້ວ ແລ້ວມັນກໍໄດ້ຊານ ເຂົ້າສະມາທິ ຂັ້ນນັ້ນຂັ້ນນີ້. ແຕ່ຄັ້ງພຸດທະການ ຖ້າເວົ້າເລື່ອງນິດໆໜຶ່ງ ເຂົາເຈົ້າກໍຈະປັບອາບັດ ໂດຍສະເພາະເລື່ອງຊານ ເລື່ອງຫຍັງ ແຕ່ວ່າອວດອຸດຕະລິດ ມັນຕ່າງໆ ເຂົາເຈົ້າຈະເອົາໂລດໄດ້ ເອົາເຂົ້າສະມາທິ ອັນນີ້ເປັນຊານ ຊານໄດ້. ກໍຈະໄດ້ປັບອາບັດປາລາຊິກ ພະຕໍ່ພະ ສອນກັນໄປຕ່າງໆນານາ ແລ້ວກະອວຍກັນ ອັນຕະລາຍ. ພະອະລິຍະບຸກຄົນນີ້ເພິ່ນເວົ້າເລື່ອງການລະ ລະອີ່ຫຍັງໄດ້ແດ່ ບໍ່ແມ່ນການໄດ້ຫັ້ນໄດ້ນີ້ ການໄດ້ລະ ລະສັງໂຍດ ເຄື່ອງຮ້ອຍລັດຜູກສັດໃຫ້ຍຶດຕິດໃນພົບ ເລື່ອງການລະ ແຕ່ພວກເຮົາກໍເວົ້າແຕ່ເລື່ອງການໄດ້ເນາະ ໄດ້ຫັ້ນໄດ້ນີ້ ພະເຈົ້າໃຫ້ລະ ມັນກໍໄກກັບຄວາມຮູ້ສຶກເຮົາ ຊິໄປຈຳສິນ ໄປປະຕິບັດ ຊິສົມຫວັງ ເຮັດນັ້ນເຮັດນີ້ ກໍຊິໄດ້ສິ່ງນັ້ນສິ່ງນີ້ ເອົາແລ້ວມັນກໍຂັດກັນເນາະ ກັບຄຳສອນ. ຄົນກໍປາດຖະໜາ ອະທິຖານ ຊິເອົາສິ່ງນັ້ນ ເອົາສິ່ງນີ້. ແລ້ວກໍໄປຈຳສິນວັດນັ້ນ ທຳໃຫ້ເຮົາຄ້າຂາຍດີຂຶ້ນ. ເອົາແລ້ວ ອັນນີ້ຄືຄົນລະເລື່ອງກັນເລີຍ ຍັງບໍ່ເຂົ້າໃຈ. ໄປອະທິຖານຈັ່ງຊັ້ນຈັ່ງຊີ້ ແທນທີ່ຈະໃຫ້ຮັກສາສິນ ເພື່ອຊິຄວບຄຸມພຶດຕິກຳທາງກາຍ ທາງວາຈາ ທາງໃຈຂອງເຮົາຫັ້ນນະ ເພື່ອຊິລະງັບຈາກເວນໄພ ຮັກສາສິນຫັ້ນນະ ບໍ່ແມ່ນເພື່ອຊິເປັນຜູ້ວິເສດສັກສິດຫຍັງໄປ ບໍ່ແມ່ນເດ້. ໄປຈະເລີນພາວະນາ ທຳຈິດຂອງເຮົາໃຫ້ເປັນສະມາທິ ໃຫ້ຈິດມັນຕັ້ງໝັ້ນ. ເພາະສະນັ້ນວ່າ ຖ້າຈິດເຮົາເປັນສະມາທິ ເຮົາຊິຮູ້ເຫັນທຸກສິ່ງຢ່າງຕາມທີ່ມັນເປັນຈິງ. ສ່ວນຫຼາຍເຮົາບໍ່ໄດ້ເຫັນຕາມທີ່ມັນເປັນຈິງ ເຫັນຕາມສົມມຸດ. ສົມມຸດເຮົາຍັງບໍ່ຮູ້ອີກວ່າຊັ້ນ ເພາະມັນບໍ່ແມ່ນພາສາເຮົາ ມັນທັບ ມັນມາຈາກພາສາບາລີເດ້ ສົມມຸດ. ເຮົາກໍຢູ່ໃນໂລກສົມມຸດກັນນີ້ແຫຼະ. ສິ່ງທີ່ເຫັນດ້ວຍຕາ ຕາເນື້ອຕານອກຂອງເຮົາ ຕາສອງໜ່ວຍນີ້ ບໍ່ໄດ້ເຫັນຄວາມຈິງໃນຕານີ້ ເຫັນໃນຈິງໃນຂັ້ນສົມມຸດ ສັດຈະສົມມຸດ ບໍ່ແມ່ນຄວາມເປັນຈິງໂດຍແທ້ຕາມກົດຂອງທຳມະຊາດ. ສົມມຸດມາຈາກຄຳວ່າສັງມະຕິ ເປັນພາສາບາລີ. ສັງແປວ່າພ້ອມ ມະຕິຕົກລົງກັນ ວ່າສິ່ງນີ້ເປັນນີ້ ສິ່ງນີ້ເປັນນີ້. ຕິດສົມມຸດ ແລ້ວກໍບັນຍັດທັບເຂົ້າອີກບາດ ສອງຊັ້ນເລີຍ. ບັນຍັດກໍຄືຕັ້ງຂຶ້ນ ແລ້ວກໍຕັ້ງຂຶ້ນ ກົດເກນອີ່ຫຍັງຕ່າງໆ ກົດໝາຍ ລັດຖະທຳມະນູນ ລະບຽບອີ່ຫຍັງຂຶ້ນມາ ວິໄນ ຄືບັນຍັດ. ທີ່ແທ້ຈິງຄວາມເປັນຈິງຂອງມັນແທ້ໆ ມັນບໍ່ໄດ້ມີຊື່ຈັກຢ່າງເດ້. ຄືສິ່ງທີ່ມັນເກີດຂຶ້ນ ຕັ້ງຢູ່ ດັບໄປ ວ່າງເປົ່າຈາກຄວາມໝາຍຂອງຄວາມເປັນຕົວຕົນ. ເຮົາມາໃຫ້ຊື່ໃຫ້ສຽງລຽງນາມມັນຂຶ້ນມາຊື່ໆ. ຄວາມຈິງມັນເປັນຈັ່ງຊັ້ນ. ແຕ່ຄວາມຈິງໃນທີ່ນີ້ພະເຈົ້າວ່າ ຄວາມທຸກ ເຫດໃຫ້ເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ ເພິ່ນເອີ້ນວ່າອະລິຍະສັດສີ່. ອັນນີ້ຄືຄວາມຈິງອັນປະເສີດ. ມັນໄກບໍ່ກັນກັບຄວາມຮູ້ສຶກຂອງເຮົາຫັ້ນນະ. ແມ້ແຕ່ທຸກ ເຮົາກໍຍັງບໍ່ໄດ້ເຂົ້າໃຈມັນ. ກໍພຽງແຕ່ບັນເທົາມັນຊື່ໆ ນັ້ນແຫຼະ. ແລ້ວເຮົານັ່ງເຮົາທຸກ ແລ້ວກໍພິກໄປ ເພື່ອຊິບັນເທົາຄວາມທຸກອັນນັ້ນ. ມັນບໍ່ໄດ້ວ່າຊິແກ້ໄຂເຮັດໃຫ້ມັນດັບໄປໂດຍຖາວອນເນາະ. ແລ້ວກໍພິກມາຂ້າງນີ້ກໍພໍໄຄແດ່ ຈັກໜ້ອຍກໍເລີ່ມປວດມາອີກ ກໍພິກມາຂ້າງນີ້ອີກ ມັນກໍພໍໄຄແດ່ຊື່ໆ. ມັນບໍ່ໄດ້ເຊົາເລີຍເດ້ ທຸກທາງກາຍຍັງບັນເທົາ ແຕ່ທຸກທາງໃຈ ທຸກທາງກາຍໃຈມັນເປັນເລື່ອງແກ້ໄຂໄດ້ ເປັນເລື່ອງເຮັດໃຫ້ດັບໄປໄດ້ນະ ບໍ່ໃຫ້ມັນທຸກໄດ້. ອາຈານທຳມະເພິ່ນວ່າ ພວກຄວາມອຸປາທານ ປຸບປັບເຂົ້າໄປອາຣາທະນາ ຖືເອົາໃສ່ຈິດໃສ່ໃຈ ເປັນຕົວກູຂອງກູຂຶ້ນມາ ເປັນຕົວຕົນຂຶ້ນມາເລີຍບັດນີ້. ພວກເຮົາບໍ່ຮູ້ທັນມັນນັ້ນເອງ. ເຮົາບໍ່ໄດ້ຢູ່ກັບປັດຈຸບັນ ບໍ່ໄດ້ຢູ່ ມີແຕ່ໄປໜ້າມາຫຼັງ ຄິດໄປສາລະພັດ ບໍ່ຮູ້ເຫດປັດໄຈຂອງມັນ ດ້ວຍຄວາມບໍ່ຮູ້ນັ້ນແຫຼະ ເອີ້ນວ່າອະວິຊຊາ. ໄກເນາະ ກັບຄວາມຮູ້ສຶກ ຝືນກັບຄວາມຮູ້ສຶກເຮົາເຫຼືອເກີນ. ມີແຕ່ວ່າ ໂອ້ ບາງເທື່ອມີເຫດເພດໄພ ສິ່ງບໍ່ດີຫັ້ນນະ ກໍຢາກໄປຈຳສິນ ຈຳສິນ ເທື່ອວ່າມັນດີຂຶ້ນຈັ່ງຊີ້ນະ. ບາງເທື່ອກໍໄປບວດ ເປັນພະເປັນເນນ ໄປບາດຫັ້ນນະ ເຮົາຄິດວ່າບວດແລ້ວມັນຊິດີຂຶ້ນເດ້. ກໍຢູ່ຊື່ໆນະ ບາງຄົນກໍໄດ້ ພໍຄົບມື້ຕາມກຳນົດ ແຕ່ສະພາບຈິດໃຈບໍ່ໄດ້ພັດທະນາ ບໍ່ໄດ້ອົບຮົມ. ບໍ່ໄດ້ອົບຮົມກາຍ ບໍ່ໄດ້ອົບຮົມສິນ ບໍ່ໄດ້ອົບຮົມສະມາທິ ບໍ່ໄດ້ອົບຮົມປັນຍາ ກໍຄືເກົ່າ ໄປບວດກໍພໍດີເສຍເວລາຖິ້ມໄປຊື່ໆຫັ້ນນະ. ຄືບໍ່ເຂົ້າໃຈ. ເອົາໄປແຮງລະ ເພາະເຮົາກໍໄປຕິດຍຶດຕິດໃນປະເພນີທີ່ເພິ່ນທຳກັນມາ. ໂອ້ຍ ເພິ່ນເອີ້ນວ່າມານະທິດຖິ ຖືຕົນຖືໂຕ ຍຶດຕິດຍຶດແໜ້ນເລີຍເດ້. ຍາກຊິໄປແກະເຂົາເຈົ້າອອກໄດ້ ເພາະເຂົາເຈົ້າບໍ່ມີປັນຍາ. ເຂົາເຈົ້າກໍວ່າແມ່ນມັນຖືກມັນຕ້ອງແຫຼະ. ໂອ້ຍ ພໍ່ແມ່ພາເຮັດມາ ຊິມາລ້າງຖິ້ມ ໂອ້ ຮີດຄອງປະເພນີ. ຮີດນະແປວ່າຫຍັງ? ຖາມກັນແດ່ຕິລະ. ຮີດນະແປວ່າຫຍັງ? ບໍ່ແມ່ນແປວ່າຂູດຮີດຊະບໍ? ມາຈາກວ່າຈະລິຕະ ແປວ່າຫຍັງ? ສືບກັນມາເດ້ ສືບກັນມາ ບໍ່ແມ່ນຜູ້ຮູ້ເດ້ ບໍ່ແມ່ນຜູ້ຕັດສະຮູ້ເດ້ ຜູ້ຍັງມີກິເລດທັງເບິດເລີຍທີ່ສືບກັນມານັ້ນກໍໄດ້. ມັນບໍ່ໄດ້ຖືກຕ້ອງ 100% ເດ້ ມັນກໍຊິຖືກໃນຍຸກຂອງເຂົາເຈົ້າ ແຕ່ວ່າການຕໍ່ໄປມັນຊິບໍ່ຖືກ. ບາງສິ່ງບາງຢ່າງນະ ກະທຳໃນປັດຈຸບັນ ມັນຊິຖືກໃນປັດຈຸບັນຫັ້ນແຫຼະ ແຕ່ວ່າຕໍ່ໄປໃນອະນາຄົດມັນຊິຜິດ. ບາງສິ່ງບາງຢ່າງທຳໃນປັດຈຸບັນນີ້ຜິດ ແຕ່ມັນຊິໄປຖືກໃນອະນາຄົດໄກໆ. ຍົກຕົວຢ່າງ ແຕ່ພໍ່ແຕ່ແມ່ເຮົາ ເຂົາເຈົ້າໃຊ້ງົວໃຊ້ກວຽນນະ ລາກແກ່ສິ່ງຂອງ ເຂົາເຈົ້າກໍໃຊ້ງົວໃຊ້ຄວາຍໄຖນາ ເຂົາເຈົ້າກໍໄຕ້ກະບອງແຕ່ກີ້. ມັນຖືກບໍ່ໃນຍຸກເຂົາເຈົ້າ? ຖືກຄັກປານຫຍັງ ດີສຸດເລີຍ ມີງົວມີກວຽນ ລາກແກ່ໃສ່ຕາງເຫື່ອຕາງແຮງເຮົາ ມັນແບ່ງເບົາເຫື່ອແຮງເຮົາ. ໄຕ້ກະບອງກໍຖືກ ມັນກໍເຮັດໃຫ້ມັນມີແສງສະຫວ່າງນັ້ນແຫຼະ. ຂັ້ນຕໍ່ມາວິວັດທະນາການມາອີກ ກະບອງເລີ່ມບໍ່ໃຊ້ແລ້ວ ເລີ່ມໃຊ້ຕະກຽງ. ກໍດີກວ່າກະບອງອີກເດ້ ຕະກຽງ ເອົານ້ຳມັນມາແປັບໃສ່ສະບາຍ. ກະບອງຕ້ອງໄປຫານຳປ່ານຳດົງພຸ້ນ ຂີ້ຕົກຂີ້ຍ່າງມາໃສ່. ພັດທະນາຂຶ້ນມາອີກ ເຂົາບໍ່ດັງຟືນ ເຂົາກໍໃຊ້ດັງຖ່ານ ບາດນີ້ເຂົາມາເຮັດຂຶ້ນມາ ມັນກໍບໍ່ມີຄວັນອູດຂຶ້ນໄປອີກບາດນີ້. ນັ້ນຄືເຂົາເຈົ້າສະຫຼາດໝູນໃຊ້. ແຕ່ກີ້ກໍໃຊ້ຂວານຕັດໄມ້ ບັກໄມ້ ຄົນຊິໄປເຮັດເສົາເຮືອນກໍໄປຫາໄມ້ທີ່ມັນພໍດີເໝາະ ໄມ້ໃຫຍ່ໆ ໂອ້ ບໍ່ໄດ້ເດ້ ເຂົາເຈົ້າວ່າ ມັນແຂງ ມັນກໍແຂງເລີຍ ໄມ້ໃຫຍ່ ມັນເຄື່ອງມືບໍ່ທັນສະໄໝເນາະ. ຄົນຊຸມື້ນີ້ໂງ່ຕຶກເຂົ້າໄປ ຄິດວ່າແມ່ນມັນແຂງແລ້ວມັນເປັນບໍ່ດີຫັ້ນນາ ມາເຮັດແລ້ວມັນຊິບໍ່ດີ ມັນຊິແພ້ ຊິຢ້ານເກີດຫັ້ນເກີດນີ້ ອັນນີ້ຂຸດໂງ່ໆ ອັນນັ້ນນະ ມັນແຂງ ມັນບໍ່ມີເຄື່ອງມືຊິໄປຕັດ ອອກມາກໍບໍ່ໄດ້ ເຄື່ອງລັກແກ່ກໍບໍ່ມີ. ຊຸມື້ນີ້ລົດສະແລບໄປຟາດ ມັນຊິໃຫຍ່ສ່ຳໃດ ຈັກສະຕິນຮີດມັນເລີຍໂລດ ມັນຊິແຂງສ່ຳໃດ ຢ້ານແຕ່ມັນບໍ່ແຂງ ແລ້ວໄປເຂົ້າໃຈ ຄິດວ່າມັນມີສິ່ງລຶກລັບຫຍັງຢູ່ຫັ້ນ ຄວາມໂງ່ຄັກ. ອັນນັ້ນ ທີນີ້ຜ່ານມາອີກບາດໜຶ່ງ ທັນສະໄໝຂຶ້ນມາ ເຂົາກໍໃສ່ແບັດເຕີຣີ ສາກເອົາເດ້ ໃສ່ຈັກສາກເອົາ ໂອ້ ກໍແຈ້ງລື່ນຕະກຽງ ແຈ້ງລື່ນກະບອງເລີຍບາດນີ້. ຂັ້ນຕໍ່ມາພັດທະນາຂຶ້ນມາອີກ ໂອ້ ມາໃສ່ຖ່ານຫີນກ່ອນເນາະ ຈັ່ງມາຮອດແບັດເຕີຣີ. ແລ້ວຕໍ່ມາໃຊ້ໄຟຟ້າບາດນີ້ ກະບອງຫັ້ນບໍ່ມີໃຜຢາກໃຊ້ ເອົາມາອອຍໄຟຊື່ໆດອກບາດນີ້ ຕະກຽງພວກນີ້ມັນເຊົາແລ້ວ. ແຕ່ກີ້ກະພັດທະນາມາຕັ້ງເລື້ອຍໆ ແຕ່ລະຢ່າງ ນັບຕັ້ງແຕ່ຊິມາເຮັດຜ້ານຸ່ງນີ້ແຫຼະ ເຂົາເຈົ້າກໍເອົາຝ້າຍມາເຂັນເປັນໃນ ມາດີດອັນຝ້າຍ ເຮັດພຶມ ຕ່ຳຫູກ ເຂົາເຈົ້າກໍເກັ່ງຢູ່ເດ້ໃນຍຸກນັ້ນນະ. ແຕ່ຊຸມື້ນີ້ເຂົາເຈົ້າກໍພັດທະນາຂຶ້ນໄປຈົນວ່າມີໂຮງຈັກໂຮງງານບາດນີ້. ງົວຄວາຍນີ້ເຂົາເຈົ້າກໍບໍ່ໄດ້ເອົາມາໄຖນາເດ້ຊຸມື້ນີ້ ມັນມີລົດໄຖແຫຼະ. ກ່ຽວເຂົ້າກໍມີລົດກ່ຽວ ຟາດຕຸ້ມຕ່ຳຕຸ້ມຕ່ຳ ຄືແຕ່ກີ້ກໍບໍ່ມີ. ແຕ່ກີ້ ໂອ້ຍ ສ່ຳຍັງຕີເຂົ້າຕຸ້ມຕ່ຳຕຸ້ມຕ່ຳນະ. ມັນບໍ່ຖືກໃນຍຸກຕໍ່ມາ ມັນຖືກແຕ່ກີ້. ອັນນີ້ເພິ່ນເວົ້າ ພໍ່ແມ່ພາທຳມາ ໂງ່ສຸດນະ ຜູ້ໃດຄິດແນວນັ້ນ ສຸດໂງ່ເລີຍ ດັບເບິນໂງ່ນັ້ນ. ເພິ່ນຊິວ່າເພິ່ນສະຫຼາດຢູ່ເດ້. ເຂົາໄປຮອດດາວອັງຄານແລ້ວ ເພິ່ນກໍຍັງຊິແຍງກົ້ນໄຟຢູ່ຊັ້ນບໍ? ເຂົາກໍປະເຮືອນກໍມຸງຫຍ້າຝາແອ້ມໃບຕອງ. ຊຸມື້ນີ້ມຸງຫຍ້າເຂົາເຮັດໝ່ອງນັ່ງຫຼິ້ນເຂົາຊື່ໆ ບາດ ໝ່ອງໄຟເຂົາມາຖືກຄືບໍ່ໄໝ້ດັບເບິດເລີຍ. ເຫັນບໍ່? ນີ້ຄືຄວາມສະຫຼາດ ເພາະວ່າເຂົາເຈົ້າກໍສະຫຼາດແລ້ວ ຄົນໃນຍຸກນັ້ນເຂົາເຮັດໄດ້ສ່ຳນັ້ນຫັ້ນນະ. ຊຸມື້ນີ້ເປັນຈັ່ງໃດ? ໂທລະສັບ ໂລກມັນໃຫ້ພົມແດນລະ ໂລກທັງໃບຫຍໍ້ມາໃສ່ເມມໂມຣີກາດສ່ຳນີ້ ຢາກຂຽນອີ່ຫຍັງໃນໂລກນີ້ ຂຽນບໍ່ເປັນກໍເວົ້າເອົາກໍໄດ້ເດ້ດຽວນີ້. ເອົາ ເຈົ້າກໍຍັງຊິລຸ້ນງູເຫງົາເຕົ່າຕູນຢູ່ແຕ່ກີ້ ຄັນຊິຂຽນຈົດໝາຍຫາກັນ ກໍໄປສົ່ງບາດ. ຊຸມື້ນີ້ ໂອ້ຍ ເຂົາບໍ່ໄດ້ໃຊ້ພວກນີ້ຊະ ສົ່ງຂອງກັບພວກຫຍັງເຄີຣີຫຍັງຕ່າງ. ແຕ່ກີ້ມາໃຊ້ຫຍັງ ອີເມວ ແຕ່ກີ້ຊິໃຊ້ອີເມວວ່າຊັ້ນ. ໃຊ້ເຟສໃຊ້ລາຍໝົດແລ້ວ ຢາກຮູ້ຫຍັງນັ່ງຢູ່ໃສກໍໄດ້. ນັ້ນແຫຼະ ນັ້ນແຫຼະ ຄືບົ່ງບອກເຖິງຄວາມໂງ່ຈ້າລ້າຫຼັງຂອງເຮົາ. ແຕ່ສິ່ງທີ່ດີໆ ເພິ່ນບໍ່ສືບເອົາເດ້ ເພິ່ນໄປສືບເອົາສິ່ງທີ່ບໍ່ໄດ້ເລື່ອງເດ້ບາດ. ສິ່ງທີ່ດີໆ ຄືສິນທຳຫັ້ນນະ ຄຸນນະທຳໃນຈິດໃນໃຈ ເຂົາເຈົ້າເປັນຄົນຊື່ຄົນຕົງໄດ້ແຕ່ກີ້ຫັ້ນ. ປະຖິ້ມເບິດ ໄປຫາເອົາແຕ່ແນວບໍ່ໄດ້ເລື່ອງມາເດ້. ອັນນີ້ປະເພນີ ບາງສິ່ງຢ່າງມັນມາຖືກໃນຍຸກເຂົາເຈົ້າ. ປະເພນີມັນບໍ່ແມ່ນຄຳສອນພະພຸດທະເຈົ້າເດ້. ພະບາງອົງອີກໄປເອົາອີກໄດ້ບາດ ຊິລົບລ້າງບໍ່ປະເພນີ? ຫ້ວຍ ຂ້ອຍນີ້ລົບເດ້ ຂ້ອຍບໍ່ລົບແຕ່ຄຳສອນ. ເປັນຫຍັງຈັ່ງບໍ່ລົບລ້າງ ບໍ່ປ່ຽນແປງຄຳສອນ? ປ່ຽນບໍ່ໄດ້. ເປັນຫຍັງຈຶ່ງປ່ຽນບໍ່ໄດ້? ມັນຖືກຕ້ອງແລ້ວເດ້. ຊິປ່ຽນໄປໃສ ມັນຖືກລະ. ພະພຸດທະເຈົ້າເພິ່ນກໍຖືເອົາເລີຍ ຕົວໃດມັນຖືກ. ຢ່າງເຊັ່ນ ສິນຫ້ານີ້ ບໍ່ແມ່ນພະເຈົ້າບັນຍັດເດ້ ສິນຫ້າ ມັນມີມາກ່ອນເລີຍແຫຼະ. ມັນຖືກຕ້ອງ ເພິ່ນກໍເອົາເລີຍ. ເພິ່ນກໍມາເພີ່ມຂຶ້ນອີກວ່າ ໂອ້ ຄັນຢາກໃຫ້ມັນຄັກໄປກວ່ານີ້ ດີຂຶ້ນໄປກວ່ານີ້. ສິນນີ້ຄືກັນກັບລ້ອມກອບ ລ້ອມຮົ້ວໄວ້ແຫຼະ ກິເລດຫັ້ນນະ ລ້ອມຮົ້ວໄວ້. ສິນຫ້ານີ້ກະທົ່ວໄປ ຂອງຄົນທົ່ວໄປ ມະນຸດທົ່ວໄປ. ທີນີ້ສິນແປດກໍພັດທະນາຂຶ້ນມາເພື່ອຂັດເກົາເຂົ້າໄປອີກ. ອາດຕະມາກໍສິນ 10 ສິນ 227 ສິນ 311 ພິກສຸນີ. ເປັນຫຍັງຄືຫຼາຍແທ້ພິກສຸນີ? ໂອ້ຍ ມັນມີຊ່ອງໂຫວ່ຫຼາຍແທ້ ຜູ້ຍິງນີ້ນະ ມັນຊິແທງໄປ ມັນຊິຊີ້ໄປ ເວົ້າງ່າຍມັນດື້ແຮງວ່າຊັ້ນເຖາະໄປ. ເພິ່ນກໍເລີຍເຮັດຮົ້ວຖີ່ໆ ບາດນີ້ ມັນຈັ່ງລອດຍາກ. ອັນຊ່ຳນາຄູນີ້ກໍເອົາຊ່ຳນີ້ກໍຢູ່ແລ້ວ 227 ນີ້ກໍຖືວ່າຢູ່ແລ້ວ ຢູ່ໄດ້. ແຕ່ວ່າຄົນຜູ້ຍິງ 227 ນີ້ບໍ່ຢູ່ ຍັງຊິມີຮູລອດໄປຢູ່. ເພິ່ນເລີຍເພີ່ມຮາວມັນເຂົ້າອີກບາດ. ອັນນີ້ ໄອ້ທຳມະມັນຖືກຕ້ອງແລ້ວ ເປັນອາກາລິໂກແລ້ວ. ອາກາລິໂກ ຄືປະຕິບັດໄດ້ໃຫ້ຜົນໄດ້ ບໍ່ຈຳກັດການ ແລະ ເວລາ ແລະ ກໍຖືກຕ້ອງຕະຫຼອດການ. ຄຳເວົ້າຄຳດຽວຂອງພະພຸດທະເຈົ້ານະ ຕາຍເກີດ ຕາຍເກີດກໍຍັງຖືກຢູ່. ແຕ່ຄຳເວົ້າຂອງເຮົາຊິຖືກບໍ່ລະ? ບໍ່ໄດ້ ຊິຖືກແຕ່ຕອນນັ້ນ ແຕ່ຕໍ່ມາກໍບໍ່ຖືກ. ຢ່າງເຊັ່ນ ນາຍົກລັດຖະມົນຕີຜູ້ນີ້ຂຶ້ນມາເປັນ ກໍຕ້ອງມາບັນຍັດກົດໝາຍຂຶ້ນມາ ຂຽນລັດຖະທຳມະນູນຂຶ້ນມາ ຜູ້ໃໝ່ຂຶ້ນເຂົາລົບລ້າງເລີຍ ເຂົາບໍ່ເອົາ ມັນບໍ່ຖືກກັບກາລະສະໄໝເຂົານະ ເຫັນບໍ່? ອັນນັ້ນມັນປ່ຽນໄດ້ຢູ່ຕະຫຼອດການ. ປະເພນີແຮ່ງໄກເລີຍບາດ. ແມ່ນປະເພນີຕົວໃດມັນເຫັນວ່າມັນດີງາມຫັ້ນນະ ຢ່າງເຊັ່ນມີຄວາມເຄົາລົບ ເຄົາລົບພໍ່ແມ່ ວັນສິນວັນພະ ມາ ໄອ້ຂໍຂະມາລາໂທດພໍ່ແມ່ ເຮັດ ມັນກໍດີງາມເດ້ ເຮັດຈັ່ງຊີ້ກໍໄດ້. ຊຸມື້ເພິ່ນບໍ່ຢາກເຮັດຊັ້ນນະ ວັນສິນກໍໄປກາບຕີນຜົວ ບໍ່ຫຍັງ ຄົນໂບລານເຂົາເຈົ້າເຮັດນີ້ ມັນບໍ່ກາບ. ຊຸມື້ນີ້ເປັນຫຍັງບໍ່ກາບ? ມັນບໍ່ເປັນຕາກາບຜົວ ແມ່ນຢູ່ບໍ່? ມັນເປັນຕາກາບ ມັນກໍກາບໄດ້ ພໍຍັງຍໍດາກດົມພຸ້ນແຫຼະ. ມັນເຮັດບໍ່ໃຫ້ກາບນີ້ ມັນຊິເປັນຕາກາບໄດ້ໃດ? ແຕ່ເຮົາກໍຍັງກາບບໍ່ລົງເລີຍ ເຊື່ອຫຼືຊັ້ນ? ນັ້ນແຫຼະ ມັນຍາກເຫຼືອເກີນ. ຄົນມັນ ເຂົາເອີ້ນວ່າອຸທະລຸເນາະ ຍຶດຖື ຍຶດໝັ້ນຖືໝັ້ນນັ້ນ ບໍ່ເປີດໃຈອອກມາເບິ່ງໂລກທີ່ມັນກວ້າງໄກ ມັນແຈ້ງ ມັນສະຫວ່າງ ເປັນຈັ່ງໃດນະ? ອັນນີ້ຜີເພິ່ນໄດ້ໄປຖືຜີ. ໂອ້ຍ ຜີມັນຊິມີອີ່ສັງຜີ? ແລ້ວຄົນຢ້ານຈັ່ງຊັ້ນຈັ່ງຊີ້ ຜີເປົ່າຜີໂປ່ງມີແຕ່ໄສ້ມາ. ໂອ້ຍ ຢ້ານຫົວຍັງມີແຕ່ໄສ້ມາກອງງາໄມ້ ມັນກໍຕາຍແລ້ວ. ຢ້ານອັນຜີຍັງຍ່າງຍົງໆເຍັງໆຢູ່ ຄົນນີ້ເປັນຜີນີ້ນະ ຈິດໃຈມັນເປັນເຜດເປັນຜີນີ້ນະ. ມັນວ່າຢ້ານເຂົາໃສ່ເຂົາລອງ. ໂອ້ຍ ເອົາມາເປັນສວນຜູ້ຫວານ ອາດຕະມາວ່າ ກິນກັບປົ່ນນະ ແມ່ນທ້າເດ້. ບໍ່ແມ່ນທ້າທາຍເດ້. ອັນນີ້ ໂອ້ຍ ຕາຍນະ ມັນໃຜບໍ່ເຮັດ ມັນກໍຊິຕາຍເອງຢູ່ທຸກຄົນນະ ລວມທັງຜູ້ຊິເຮັດ. ລາງຄົນຊັງກັນ ແກ້ງກັນ ຈ້າງກັນໄປຂ້າ ແຮ່ງກະໂງ່ຄັກ ຈ້າງ ໃຜຈ້າງຄົນມາຂ້າອາດຕະມາ ບັກນັ້ນໂງ່ສຸດຂີດເລີຍ. ເສຍເງິນຊື່ໆ ເພາະວ່າຕາຍເອງຢູ່ແລ້ວ ບໍ່ຂ້າກໍໄດ້. ຂ້ອຍຕາຍເອງນີ້ ບໍ່ໄດ້ຊື້ຈັກກີບນີ້ ຄວາມຕາຍນີ້ ເຖິງເວລາຂ້ອຍກໍຕາຍ. ສຸດໂງ່ເລີຍນະ. ດຽວກໍໄປ ເຂົາໃສ່ ເຂົາລອງເອົາຫວານມາໃສ່ ໂອ້ຍ ເອົາມາ ມັນຊິກິນກັບປົ່ນລວກພ້ອມໄດ້ບໍ່? ມັນນີ້ມັນເປັນຈັ່ງຊີ້ແຫຼະ ພວກເຮົານີ້ ເພິ່ນເອີ້ນວ່າອຸປາທານ ອັນນັ້ນນະ ຍຶດຖື. ອັນຂອງພວກນີ້ຂີ້ໝ້ຽງ ແຄ່ໄດ້ສະມາທິຊື່ໆຫັ້ນນະ ຈົບແລ້ວ ມັນເໜືອເລີຍເລື່ອງສິ່ງນີ້. ພວກເຮົາອຸປາທານເປັນໄປແລ້ວ ໄປນອນກະສັກແງກໆໆ ເຂົ້າຫັ້ນອັນນີ້ ຜີເຂົ້າເຈົ້າສູນໄປແລ້ວ ມັນບໍ່ມີສະຕິ. ແຕ່ວ່າບາງສິ່ງບາງຢ່າງມັນຖືກໃນຍຸກນັ້ນ ແຕ່ວ່າຜ່ານໄປແລ້ວມັນຊິບໍ່ຖືກ ເຮົາກໍປະແລ້ວເນາະ ມັນໃຊ້ບໍ່ເກີດປະໂຫຍດຫັ້ນນະ ປະໄປນະ ບໍ່ແມ່ນຊິຜິດໃດ ມັນແຮ່ງກະດີຂຶ້ນນັ້ນແຫຼະ ພັດທະນາດີຂຶ້ນ. ແຕ່ບາງສິ່ງບາງຢ່າງຫັ້ນ ທຳໃນຫັ້ນນະ ມັນບໍ່ຖືກ ທຳໃນຍຸກນັ້ນມັນບໍ່ຖືກ ແຕ່ມັນຊິໄປຖືກຕໍ່ໄປໃນອະນາຄົດພຸ້ນ. ເອົາ ຍົກຕົວຢ່າງຕົວໃຫຍ່ໆເນາະ ກຳແພງຍັກເມືອງຈີນນະ ຍຸກເຂົາເຈົ້າເຮັດນະ ໂອ້ຍ ມັນທາລຸນຄົນຂະໜາດໃດ. ໃຜໄດ້ໄປເບິ່ງເຂົາເຮັດໜັງຈິນຊີຮົງເຕ້ ອໍ ໂຕເຂົາຊັງນຳແລ້ວ ໄອ້ເກນຄົນໄປຫາບຂີ້ຫີນເນາະ ໃຜຊິໄປມັກລາວລະບາດນີ້. ດຽວນີ້ເປັນຈັ່ງໃດ? ຖືກແລ້ວໃນຍຸກນີ້ ຍຸກນີ້ໄປຈ້າງເບິ່ງຜູ້ໃດກໍແພງຍາກນະ. ຄົນເຂົ້າປະເທດ ຢ່າງເຊັ່ນນະຄອນວັດນີ້ ອັງກໍວັດນີ້ ເດສ້າງ ໂອ້ຍ ດຽວນີ້ແມ່ນຜູ້ໜຶ່ງຈັກຫຼຽນ ແຕ່ກີ້ອາດຕະມາໄປ ຜູ້ໜຶ່ງ 20 ຫຼຽນ ໃນຄົນຕ່າງປະເທດນະ. ເຂົ້າໄປເບິ່ງໃນນະຄອນວັດນະຄອນທົ່ມ ຍຸກເຂົາເຈົ້າເຮັດມັນບໍ່ຖືກດອກ ຍຸກນະໃຜກໍຊັງແຫຼະ ມັນເກນຄົນໄປເຮັດເດ້. ແຕ່ເປັນຈັ່ງໃດ? ເປັນມໍລະດົກຂອງບ້ານ ຂອງໂລກຊ້ຳບາດ ເຫັນບໍ່? ອັນນີ້ພວກເຮົາ ໂອ້ຍ ຍັງມາຕິດຕາຍແມ່ນນຳປະເພນີນະ ບໍ່ເຂົ້າໃຈນະ. ແທນທີ່ຊິປະຕິຮູບ ປະຕິຮູບນີ້ບໍ່ແມ່ນມ້າງເພ ບໍ່ຄືປະຕິວັດເດ້. ປະຕິວັດມັນຄືທຳລາຍຖິ້ມເລີຍ ເອົາໃໝ່ ປະຕິຮູບ ເຮັດໃຫ້ມັນເໝາະສົມຫັ້ນນະ ເຮັດໃຫ້ມັນດີຂຶ້ນເດ້. ອັນນີ້ບໍ່ແຫຼະ ຢິບມັດຢິບເມັ້ນຢູ່ຫັ້ນນະ ເຄີຍແນວໃດກໍແນວນັ້ນແຫຼະ. ຊິປະຫາບໍ່ ພໍ່ແມ່ພາເຮັດມາ ໂອ້ຍ ອັນນັ້ນກໍໄປໄຖນາຄືເກົ່າເດີພໍ່ໃຫຍ່ເອີຍ. ຄວາຍໄປແຍ່ງກົ້ນຂີ້ຄວາຍໄປ ບໍ່ຕ້ອງເຫັນເດືອນເຫັນດາວນຳເຂົາ ໄປຕຳເຂົາສັກກະລັນແກມໆໆໆຢູ່ຫັ້ນ ຢ່າໄປສີເລີຍ ມັນຜິດປະເພນີ. ຫາບນ້ຳຂຸດເອົາໃນຂີ້ດິນນັ້ນ ກອງກົ້ນແມ່ກິນນ້ຳຮ້ອນຄວາຍນະ ພໍດີໄຫຼຕາຍ ພໍດີຊຸມື້ນີ້ໄປກິນແບບຊັ້ນ ປະເພນີເດ້ຊັ້ນ. ຄັນວ່າຊິຍຶດຕິດ ອັນນີ້ ໂອ້ຍ ນ້ຳເຂົາພີ້ ມັນຮຽບຮ້ອຍມາແລ້ວ ຢູ່ໃນນີ້ ເຈົ້າເຮັດ ເຈົ້າຊິໄປກິນນັ້ນນະ ພໍດີຕາຍ ແຕ່ໄປກິນເຫັດຊື່ໆ ຍັງຊິຕາຍນະ ມັນມີພິດໄປເບິດເລີຍ. ມັນເປັນຊັ້ນ ໂຮງໝໍກໍຈະຢູ່ໄປເຂົ້າເດ້ ປະເພນີເຮົາບໍ່ໄດ້ມີໂຮງໝໍ ໄປຫາຕັດເອົາກົກໄມ້ ກົກມາຕົ້ມກິນ ໄຂ້ກໍໄດ້ມາເຍົາກັນຢູ່ຫັ້ນແຫຼະ ເປົ່າ ນັ້ນແຫຼະ ມັນຈະ ໂອ້ ໄປກັນໃຫຍ່ເລີຍນະ ບໍ່ຟັງ ໄປຍຶດຕິດແຕ່ດຽວ ໂອ້ ເຮົາຊິສຶກສາໃຫ້ມັນທັນໂລກ ໃຫ້ມັນເຂົ້າໃຈສະພາບຄວາມເປັນຈິງຂອງມັນເດ້. ແຕ່ວ່າສິ່ງຕົວໃດດີໆກໍຄົງໄວ້ ມັນດີເດ້ກໍຄົງໄວ້ຕົວະ ອັນນີ້ມັນບໍ່ມີປະໂຫຍດ ມັນຍັງຊິຄົງມັນໄວ້ຢູ່. ກໍບໍ່ຕ່າງຫຍັງແຫຼະ ເພິ່ນປຽບທຽບໄວ້ວ່າ ມີບຸລຸດຜູ້ໜຶ່ງ ຊາຍຜູ້ໜຶ່ງ ລາວໄປຫາສະແຫວງ ໄປຫາອາຫານໝູ ໄປບັດ ໄປເຫັນຂີ້ແຮ້ວ ໂອ້ ລາວວ່າ ໝູມັນກິນເດ້ນີ້ ລາວເອົາຜ້າຂາວຫໍ່ເລີຍຂີ້ແຮ້ວ ກວາດ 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 ຫໍ່ແລ້ວມັດຈຸກໄວ້ ເອົາມາຕັ້ງໃສ່ຫົວ ໄປຍ່າງອອກໄປ ໄປບັດໄປພໍ້ຄົນຜູ້ໜຶ່ງ ມັນແມ່ນຫຍັງພໍ່ໃຫຍ່ໃນຫົວເຈົ້າ? ອາຫານໝູ ລາວວ່າ ໂອ້ ກິ່ນມັນຄືຈະແປກໆເວີຍ ເອົາອັນນີ້ຊະນາ ວ່າຊັ້ນ ອາດຕະມາເວົ້າລະ ເອົາຫຍວກກ້ວຍນີ້ເດ້ ເຈົ້າເອົາໄປຕົ້ມກິນກໍຍັງໄດ້ເດ້ ໃຫ້ໝູກິນກໍໄດ້. ໂອ້ຍ ຢ່າແຫຼະ ມັນໄດ້ຖືມາແລ້ວລະວ່າ ໄດ້ຖືມາໄກແລ້ວ ບໍ່ເອົາໄດ້ຫັ້ນນະ ມັນໄດ້ຖືມາໄກແລ້ວ ບໍ່ຕ່າງຫຍັງກັບປະເພນີ. ຕໍ່ໄປອີກໄປພໍ້ ຄົນເຂົາກໍຖາມອີກ ເປັນຫຍັງອັນພໍ່ໃຫຍ່ໃນຫົວຊັ້ນ? ອາຫານໝູ ລາວວ່າ ໂອ້ຍ ກິນມັນຄືບໍ່ຢາກດີປານໃດ ເອົາຊິ ຂ້ອຍຊິເອົາເຂົ້າເປືອກໃຫ້ເຈົ້າ ເຈົ້າໄປຕຳແລ້ວກໍກິນ ໄດ້ເຂົ້າສານ ໄປຫຳມັນກໍເອົາໃຫ້ໝູ. ຢ່າແຫຼະ ມັນຖືມາໄກແລ້ວລະວ່າ ບາດນີ້ຝົນຕົກລິນເດ້ບາດນີ້ ຄິດເອົາ ອາຫານໝູມັນຊິເປັນຈັ່ງໃດ ມັນຍ່ອຍຍ່າງລົງນຳໜ້ານຳຕາ. ພວກເຮົາກໍຊິເອົາຢູ່ບໍ່? ຊິບໍ່ຖິ້ມບໍ່? ມັນຖືມາໄກນະ ເສຍດາຍບໍ່? ເອົ້າ ເສຍດາຍຂະໜົມອາຫານໝູຢູ່ຫັ້ນແຫຼະ. ນັ້ນ ມັນເປັນຈັ່ງຊີ້ ໂອ້ ໄປຍຶດຕິດ ຈົນວ່າແກະອອກບໍ່ໄດ້ນະ. ບາງຄົນກໍ ໂອ້ຍ ພຸດກັບພາມມັນແຍກກັນບໍ່ໄດ້ ແຍກໄດ້ໂພດແລ້ວເວີຍ. ພະພຸດທະເຈົ້າບໍ່ໄດ້ງົມງາຍເດ້. ພາມຂອງແນວເຂົາກໍງົມງາຍ ເຂົາກໍບວງສວງອີ່ຫຍັງຕ່າງໆແຫຼະ. ໄປເບິ່ງຢູ່ປະເທດອິນເດຍແຮ່ງຂະໜາດ ຕົ້ນໄມ້ນີ້ ໂອ້ຍ ມີແຕ່ຜ້າຄຽນ. ຄິດເບິ່ງຫັ້ນແຫຼະ ນັກບວດສາລະພັດ ພວກປາບິດເບື່ອຍກໍມີ. ປາເປື່ອຍເລີຍເດ້ ບໍ່ໄດ້ໃສ່ສົ້ງເລີຍ. ເບິ່ງສີວະລຶງເພິ່ນຢ່ອນເທ່ໆຢູ່ ແມ່ອອກກໍຊິເອົາອັນມາຈ້ຳແທນອີກຊະເດ້ ເປັນມົງຄົນອີກຊະເດ້. ກິນກໍເອົາມືຈັບຈັ່ງຊີ້ ເອົາມາໃສ່ໃນນີ້ກໍຍ່ອງໆ ຢ້ານມີມົດມີຫຍັງກໍກິນນະ. ມັນຫົດເບິດແລ້ວ ບັກສີວະລຶງເພິ່ນ ມັນໜາວຢູ່ເນາະ ຄົນຂີ້ຍຸງຍ່າງ ໂອ້ຍ ວ່າຕາຍແລ້ວ. ຜູ້ສັດທາກໍສ້າງໝ່ອງຢູ່ໃຫ້ເປັນຫີນອ່ອນພຸ້ນເດ້. ຕາຍ ຕາຍ ຕົ້ນໄມ້ຕົ້ນຕອກ ໂອ້ຍ ເຂົາເຈົ້າໄປບວງສວງ ໄປກາບໄປໄຫວ້ຫັ້ນ ແທ້ກໍງົມງາຍກວ່າເຮົາເດ້. ພວກເຮົາວ່າງົມງາຍ ໂອ້ຍ ຍັງເຫ່ຍອິນເດຍເດ້. ອິນເດຍມັນຄົນມັນຫຼາຍ ມັນກໍຕ່າງມໍລະສຸມ ລັດທິຕ່າງໆ ເຕັມຢູ່ຫັ້ນແຫຼະ. ສະເພາະພະເຈົ້າເພິ່ນຈັ່ງໄປຕັດສະຮູ້ຢູ່ຫັ້ນເນາະ ເພາະມັນເປັນຈຸດໃຈກາງ ສູນລວມຂອງຄົນ ຂອງສາສະໜາແຕ່ລະຢ່າງຫັ້ນນະ ສະແຫວງຫາຢູ່ໃນຫັ້ນເບິດເລີຍ. ໂດຍສະເພາະກໍຄືຢູ່ເມືອງພາລານະສີ ແຮງຄັກອັນນັ້ນນະ. ພວກເຮົາສູດນ້ຳມົນນີ້ຍັງກະຈອກ ເຂົາຫັ້ນກິນເລີຍ ແມ່ນ້ຳຄົງຄາ ມີແຕ່ສົບ ເອົາມາເຜົາຢູ່ໃນຫັ້ນ ແມ່ນ້ຳ. ເຮົາໄປແຕ່ລະມື້ນີ້ສົບບໍ່ໄດ້ໜ້ອຍເດ້. ຕັ້ງແຕ່ມີແຕ່ທ່າທີ່ເຂົາວ່າທ່າສັກສິດ ທ່າພະສະເມກ ໄຫຼລົງໄປເລີຍ. ກອງໄຟລຸກຢູ່ຕະຫຼອດການເລີຍ. ຄົນປ່ວຍແດ່ກໍເອົາໃສ່ເຄື່ອງບິນ ແລ້ວມາເຊົ່າໂຮງແຮມຢູ່ໃນເມືອງພາລານະສີ ລຽບຝັ່ງນ້ຳຄົງຄາ. ພໍຕາຍແລ້ວກໍເອົາລົງໄປແລ້ວບາດ ຜ້າແດງ ຜ້າເຫຼືອງ ຜ້າຂາວພັນ ຫາມອອກກອງໄຟ ຣຳ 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 ມໍລະນາສັດຕະຍາແຮ ເອົາຕີນໄປຈຸ່ມນ້ຳ ເອົາມາຖິ້ມໃສ່ກອງໄຟ ພະລາມຍັງຕາຍ ພາສາຍັງເຂົ້າຊິບໍ່ຕາຍ ເຜົາຖິ້ມເຂົ້າຫັ້ນແລ້ວ ພໍມັນໂກຈັງເຂົ້າ ເອົາອອກໄດ້ບາດ ບໍ່ໄດ້ເຜົາຈົນຫຼອນແກງແຊບໃສ່ເຮົາເດ້. ແລ້ວກໍເອົາລົງນ້ຳພຸ້ນ ສັບປະເລີແກ່ຄໍລົງນ້ຳພຸ້ນ ແລ້ວກໍໄປປ່ອຍຢູ່ນອກ ປາກໍກິນໄດ້ ໝູນໄປໝູນມາຢູ່ຫັ້ນໃນສົບ. ບັກແຂກກໍນັ່ງລຽນຢູ່ຕາຝັ່ງ ນັ່ງຂີ້ຫຳນ້ຳຕັບສັກ ນັ່ງຂີ້ໄດ້ຄຸຍກັນນະ. ແລ້ວກໍລົງໄປນ້ຳ ກໍເອົາມືກອກ ເພິ່ນວ່າເອົາໃສ່ປາກ ແລ້ວໃສ່ຫົວ ລົງອາບ ບາດນີ້ອົມພູດອົມພູດຢູ່. ມັນແຮງກວ່າອັນສູດລົດນ້ຳເຮົາອີກເດ້ຫັ້ນນະ ມັນແຮງກິນພວກ ມັນຄິດວ່ານ້ຳມັນສັກສິດ. ບາງບ່ອນກໍຄິດວ່າລ້າງບາບ ສາລະພັດທີ່ເຂົາເຮັດນັ້ນນະ. ຂະໜາດວ່າເມືອງທີ່ພະພຸດທະເຈົ້າເພິ່ນຢູ່ໄດ້ ເພິ່ນເກີດຕັດສະຮູ້ ມາສອນສັ່ງເພິ່ນ ເຂົາເຈົ້າກໍຍັງງົມງາຍຢູ່ ເພາະວ່າບໍ່ໄດ້ເຮັດຕາມຄຳສອນເດ້ ເອົາໄປຕາມເຂົາຫັ້ນແຫຼະ ເຂົາຍຶດຖືແນວນັ້ນກໍແນວນັ້ນ ກໍເປັນຈັ່ງຊັ້ນແຫຼະ. ເມືອງແຫ່ງຄົນເມົາແຫຼະ ພາລານະສີ ເມົາໂພດ ເມົາຂັງລັດທິຂອງເຂົາແຫຼະ ເຂົາຊິບໍ່ຍອມເຊື່ອໃຜງ່າຍໆ ທິດຖິມານະຂອງເຂົາ ເມືອງພາລານະສີ. ມາຮອດພວກເຮົາ ຍັງດີເດ້ ສ່ຳພວກເຮົານີ້ ເຂົາເຈົ້າແລ້ວແລ້ວ ແຕ່ລະໝ່ອງ ແຕ່ລະບ່ອນ ແຕ່ລະສາສະໜາ ໂອ້ຍ ຈັກແມ່ນອີ່ສັງ. ອາດຕະມາເຂົ້າໄປເມືອງເດລີ ເມືອງຫຼວງໃໝ່ ໄປວັດ ອັນວັດດອກບົວ ໂອ້ ເຂົາເຈົ້າສ້າງງາມ ຄືເປັນກີບດອກບົວ ສີຂາວ ສາສະໜາ ທຸກໆສາສະໜາເລີຍຢູ່ຫັ້ນ ເຂົ້າໄປລວມສູນທຳກິດຈະກຳສັງຄະກຳເຂົາ. ໂອ້ ໄປເບິ່ງ ໂອ້ຍ ຕາຍ ນາງຫວານກໍເຄາະກອງກອງແປງແປງຢູ່ ເອົາ ເອົາ ວ່າ ກອງກົ້ນກົ້ນມັນໃສ່ກັນ ຈັກໃຜຕໍ່ໃຜລະບັດນີ້ ໂອ້ຍ ຕາຍເລີຍລະບັດນີ້ ໄປເບິ່ງ ໄປເຫັນແລ້ວກໍສັງເວດ ເຂົາແບບເຂົາງົມງາຍແຮງອີ່ຫຼີນະ ພະພຸດທະເຈົ້າ ໂອ້ຍ ວ່າ ເມືອງພະເຈົ້າ ແມ້ແຕ່ເຈດີພຸດທະຄະຍາ ຄົນທາງເຮົາໄປເນາະ ໄປກາບໄປໄຫວ້ດ້ວຍຄວາມສັດທາ. ພວກເຂົາບໍ່ເດ້ ເຂົາຢາກໄດ້ແຕ່ເງິນເຮົາຢ່າງດຽວເລີຍວ່າ ບໍ່ໄດ້ສົນ. ເຮົາໄປເກັບເອົາໃບໂພເນາະ ມັນກໍເຫັນໂລດ ເຮົາໄປເກັບໃບໂພ ໂອ້ ພວກມັນຢາກໄດ້ ມັນກໍເກັບໃບໂພມາແຕ່ຕົ້ນໃໝ່ພຸ້ນ ມາຂາຍໃຫ້ເຮົາ. ພວກໄປບໍ່ຮູ້ເລື່ອງ ໄປຊື້ນຳມັນເສີຍ. ເຂົາຢາກໄດ້ແຕ່ຕົ້ນທີ່ຢູ່ໃນເຈດີ ໄອ້ພຸດທະຄະຍາຕົ້ນນັ້ນແຫຼະ ທາງຫຼັງເຈດີ. ຕົ້ນອື່ນເຂົາກໍບໍ່ເອົາ ຄົນກໍເຕັມຢູ່ຫັ້ນນະ. ໝາກມັນຫຼົ່ນລົງມາ ເກດມັນຫຼົ່ນລົງມາ ບໍ່ຄ້າງດິນ ເຫຼືອມໆ ມອງໆ ຢູ່ໃນຫັ້ນ ມັນຍາດກັນນະ ຫົວຊິຕຳ. ອາດຕະມາກໍໄປນັ່ງຢູ່ໃນຫັ້ນ ໂອ້ຍ ຕາຍແລ້ວ ມັນຄືໄກຄວາມຄິດເຮົາແທ້ວ່າ. ພໍດີມັນຕົກປອກລົງມາໃສ່ມື ເມັດມັນ ເອົາມາກາບມາປູກ ແລ້ວກໍໃບມັນຕົກລົງມາ ຈັບ ເຂົາກໍໄລ່ຄຸກກັນ ເອົາໄວ້ເຂົາ ເຈົ້າຂອງກໍຖືມາຢູ່. ມັນເປັນຈັ່ງໃດຄືພິລຶກແທ້ອັນນີ້ວະ? ພະພຸດທະເຈົ້າກໍດັບຂັນໄປແຕ່ຊິໃດເລີຍ. ຕົ້ນອື່ນກໍບໍ່ ເຂົາກໍບໍ່ເອົາ ຊິຫຼົ່ນລົງມາ ແຕ່ຕົ້ນກໍບໍ່ຍັງ. ຄວາມງົມງາຍເຂົາເຈົ້າ ໂອ້ຍ ວ່າ ແລ້ວກໍຄວາມແບ່ງຊັ້ນວັນນະເຂົາເຈົ້າ ພວກກະສັດ ພາມ ແພດ ສູດ ຈັນທານ ຂໍທານກໍຂໍໄປຕະຫຼອດແຫຼະ ບໍ່ໄດ້ເຮັດແນວອື່ນ ຂໍຢູ່ຫັ້ນແຫຼະ ເພາະເຮັດແນວອື່ນບໍ່ໄດ້ ສັງຄົມບໍ່ຍອມຮັບ. ເກີດຂຶ້ນມາກໍຂໍຢູ່ຫັ້ນແຫຼະ ເຂົ້າບ້ານເຂົາກໍບໍ່ໄດ້ເດ້ ກ້ອນຫີນຂວ້າງໃສ່ຫົວໂລດ ຫົວແຕກຫົວແຕນ. ໝາເຂົ້າໄດ້ ແຕ່ຂໍທານເຂົ້າໄປເປັນໂຕສະໜຽດເລີຍ. ບ້ານເຮົາຂໍທານວັນດີຄືນດີ ມັນພຸກ ມັນໄດ້ເງິນຂຶ້ນ ມັນກໍລວຍໄດ້ ເປັນເສດຖີໄດ້ຄືກັນເດ້. ຢູ່ອິນເດຍບໍ່ໄດ້ ຕ້ອງເປັນຈັ່ງຊັ້ນຕະຫຼອດ ຄືມັນຜູກຂາດເລີຍໃນສັງຄົມ ມັນບໍ່ຍອມຮັບເລີຍ. ແຕ່ວ່າ ໂອ້ ເຮົາເກີດມາພາຍຫຼັງ ທ້າຍພຸດທະດອນ ທັນດອນຄອນພຸດທະການ ຄິດແຕ່ ໂອ້ ເຮົາຄືຊິບຸນບໍ່ຫຼາຍນະ ຄັນເກີດທັນເພິ່ນ ຈັກວ່າຊິເປັນອະລະຫັນອົງໜຶ່ງບໍ່ຈັກ ເຮົາກໍຄິດວ່າ ມັນໄດ້ແຕ່ເປັນອະລະມຸນນີ້ແຫຼະ ໝູນຊ້າຍໝູນຂວາຢູ່ນີ້ຊະກ່ອນ ຄືຊິບຸນບໍ່ຫຼາຍ. ເກີດທັນຍຸກຕົ້ນໆ ເພິ່ນເອີ້ນວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ ຄົນມີບຸນຫຼາຍເກີດທັນພະພຸດທະເຈົ້ານະ. ຮອດບໍ່ໄດ້ຊິມາປະຕິບັດໃຫ້ມັນຍາກແນວນີ້ຊ້ຳ ຟັງທຳຊື່ໆ ກະແທງຕະຫຼອດ ແລ້ວກະບັນລຸທຳ. ຊຸມື້ນີ້ຟັງລົງໄປ ຟັງຫູຊ້າຍກໍອອກຫູຂວາ ມັນບໍ່ໄດ້ເຂົ້າໃຈງ່າຍໆເດ້ ທຳມະນີ້ນະ. ເຮົາວ່າເຮົາເຂົ້າໃຈ ແຕ່ວ່ານຳມາປະຕິບັດມັນຄົນລະເລື່ອງເລີຍ ມັນບໍ່ໄດ້ແມ່ນຊິເຂົ້າໃຈໄດ້ງ່າຍໆປານໃດເດ້. ຍຸກກ່ອນຄົນມີບຸນເນາະ ບຸນ ຄັນແມ່ນນ້ຳກະເຕັມ ມັນຊິເຕັມແລ້ວນະ ມັນຢອດປັບຊະນັ້ນ ມັນກະລົ້ນໂລດ. ຊຸມື້ນີ້ນ້ຳມັນບົກ ແຖມມັນຮົ່ວເພາະ ບາດນີ້ ອັນຕັກມາໃສ່ກະຮົ່ວ ຄືກະຕ່າ ຕັກນ້ຳມາໃສ່ກະຕ່າ ຄິດເບິ່ງ ມັນຊິຢູ່ໄດ້ຈັ່ງໃດເນາະ? ຟັງຫູຊ້າຍອອກຫູຂວາ ແລ້ວຍາກເລີຍແຫຼະ. ເວົ້າງ່າຍວ່າ ໄອ້ຜູ້ເທດກໍຍັງມີກິເລດຢູ່ ຜູ້ຟັງກໍຍັງມີກິເລດຢູ່ ນັ້ນແຫຼະ ເອົາກະຕ່າຕັກນ້ຳ ມັນຊິວ່າໄດ້ຊະ ມັນກໍຍາກເນາະ ບຸນບໍ່ຫຼາຍ. ເພິ່ນເກີດທັນພະພຸດທະເຈົ້າ ມີແຕ່ຄົນມີບຸນ ເກີດຮ່ວມສະໄໝ ໄດ້ຟັງທຳກໍບັນລຸເປັນພະອະລະຫັນແຫຼະ. ຢູ່ປ່າຊະ ແຕ່ກີ້ວັດກໍຢູ່ປ່າຊີ້ ບໍ່ໄດ້ຢູ່ບ້ານເດ້. ຟັງແຕ່ວ່າລົງທ້າຍຂອງວັດທີ່ ເຊຕະວັນ ເຊຕະວັນນາຣາມ ເວລຸວັນ ເວລຸວະນາຣາມ ວະນະ ແປວ່າປ່າ ອາຣາມກໍສວນປ່າ ເມືອງຫຸ້ມໄປເບິດ ກໍຍັງວະນາຣາມ ວະນາຣາມຄືເກົ່ານະ ມັນບໍ່ໄດ້ປ່ຽນຊື່ ວັດຢູ່ປ່າ. ສວນຂອງນາຍເຊດຊີ້ນະ. ເບິດຍຸກພະພຸດທະເຈົ້າດັບຂັນເລີຍ ຍຸກທຳອິດເປັນວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ ຕໍ່ມາກໍເປັນສະມາທິຍຸກ. ພໍພະພຸດທະເຈົ້າດັບຂັນແລ້ວ ພະພິກຂຸກໍເຂັ້ມໃນການປະພຶດປະຕິບັດ ຈະເລີນສະມາທິພາວະນາຢູ່ປ່າ. ຍາມມື້ເຊົ້າກໍໄປບິນທະບາດທີ່ໝູ່ບ້ານ ຍາດໂຍມເຫັນກໍເກີດຄວາມເຫຼື້ອມໃສ ເພາະວ່າຜູ້ຈະເລີນສະມາທິ ຜິວພັນຊິຜຸດຜ່ອງນະ ໜ້າຕາຜ່ອງໃສ. ບໍ່ກ່ຽວກັບຄົນດຳຄົນຂາວເດ້ ຄົນຂາວກໍແຮ່ງຜ່ອງຂຶ້ນໄປຄັກອີກ ຖ້າຈິດເປັນສະມາທິນະ. ຄັນຜູ້ໃດໜ້າດຳຄຳແຄ້ນນະ ມັນບໍ່ແມ່ນສະມາທິດອກ ສະມາປິແຫຼະ ທຸກນະ ມີຄວາມທຸກໃນໃຈແຫຼະ ໜ້າມັນຈັ່ງດຳຄຳແຄ້ນອອກມານະ. ເພາະວ່າຈິດໃຈມັນຊິຜ່ານ ສື່ຜ່ານອອກມາສູ່ບຸກຄະລິກະພາບທາງກາຍ. ເຮົາມີຄວາມໃນໃຈ ຈິດເຮົາມັນເປັນອະກຸສົນ ໜ້າດຳຄຳແຄ້ນ ມັນທຸກຫັ້ນນະ. ຖ້າຈິດເປັນສະມາທິ ມັນຊິຜ່ອງ ຜ່ອງໃສແວວຕາ. ມາບິນທະບາດຢູ່ໝູ່ບ້ານ ແລ້ວກໍກາບໄປສັນພັດຕາຫານຢູ່ປ່າຢູ່ພູ. ແຕ່ວ່າຍາຄູວັນນີ້ ສັນເຂົ້າ ໄອ້ບໍ່ເກີນທ່ຽງ ຄືຊິຄິດໄລ່ເວລາຊັ້ນນະ. ເພາະເຂົ້າມາບ້ານບາງບ່ອນກໍໄກເນາະ 5 ຫຼັກ 6 ຫຼັກ ກັບໄປກໍຊິບໍ່ເກີນທ່ຽງ. ເຂົາເຈົ້າວ່າບໍ່ໃຫ້ສັນອາຫານໃນຍາມວິການ. ເອ ໄອ້ຕົວວິການນີ້ເນາະ ວິກາລະໂພນີ້ ອັນນີ້ອາດຕະມາຄິດ ຕ້ອງແປເບິ່ງຊື່ໆດອກ ລອງຄິດນຶກເບິ່ງນະ. ເພິ່ນ ວິເນາະ ເປັນພາສາບາລີເດ້ ວິ ມາຈາກວ່າ ວິເສສະ ແປວ່າແປກ ແປວ່າແຈ້ງ ແປວ່າຕ່າງ. ກາລະ ໝາຍເຖິງເວລາເນາະ ເວລາຕ່າງ ມັນໜ້າຊິເປັນກາງເວັນກັບກາງຄືນນະ ຄິດວ່ານະ ຄິດ ຢ່າສູ່ໄປມົ້ວເດ້ ອັນນີ້ອາດຕະມາຄິດຊື່ໆ. ມັນອາດຊິສັນໄດ້ຍາມກາງເວັນນີ້ນະ ກາງຄືນຈັກສັນບໍ່ໄດ້. ອັນນີ້ເຈົ້າຂອງເຂົ້າໃຈ ຫຼືຄິດ ແຕ່ວ່າຄູບາອາຈານເພິ່ນ ເພິ່ນກໍຖືເອົາແຕ່ທ່າທ່ຽງກັບລົງມານະ ເພາະເຂົາເຈົ້າບິນທະບາດມີແຕ່ຕອນເຊົ້າ ຄັນໄປບິນທະບາດຕອນບ່າຍມັນກໍແປກເລີຍເນາະ. ຫຼືວ່າກາງຄືນແຮງຈັກຊິໄດ້ເດ້ເນາະ ແມ່ນບໍ່? ກາງຄືນຊິໄປຫາເລາະບິນທະບາດ ຈິບຫາຍເລີຍນະ ບາດນີ້ຍາຄູເຮົາ. ເພິ່ນເລີຍຖືເອົາແຕ່ທ່າທ່ຽງກັບລົງມາຫາແຈ້ງນີ້ນະ ເປັນອະລຸນວັນໃໝ່ນີ້ນະ ຕ້ອງແຈ້ງເດ້ ຂະໜາດບໍ່ກຳນົດໂມງເດ້ ຂະໜາດຕ້ອງແຈ້ງຈັ່ງສັນໄດ້. ບາງຄົນວ່າ ໂອ້ຍ ເບິ່ງລາຍມື ບໍ່ເຫັນເລີຍ ເບິ່ງຢູ່ໃດລາຍມືເນາະ ໃຕ້ໄຟເບິ່ງກໍເຫັນທຸກຍາມເລີຍ ມັນກໍຕ້ອງມັນແຈ້ງຊັດເຈນ ເປັນລາຕີ. ອັນນີ້ວ່າ ແຕ່ເພິ່ນ ຄູບາອາຈານເພິ່ນກໍຖືເອົາແຕ່ທ່າທ່ຽງລົງມາ. ຄັນໄປບິນບາດຕອນບ່າຍກໍຮູ້ສຶກວ່າຈັກມັນຈັ່ງໃດບຸ ເອົາເປັນວ່າແຕ່ທ່ຽງລົງມາສັນຫັ້ນນະ ແຕ່ເພິ່ນກໍສັນເທື່ອດຽວ ຫົນດຽວ. ສັນໃນບາດຂອງເພິ່ນນັ້ນແຫຼະ ແຕ່ກີ້ ເພາະວ່າມັນບໍ່ຄືຊຸມື້ນີ້ ແລ້ວພະເຈົ້າເພິ່ນກໍໃຫ້ສັນໂດດນະ ເພື່ອຂັດເກົາກິເລດ. ແຕ່ຊຸມື້ນີ້ເອົາຄວາມສະດວກເປັນຫຼັກ. ເຮົາຊິເຮັດຄືແຕ່ກີ້ ບາງສິ່ງບາງຢ່າງມັນກໍທຳບໍ່ໄດ້ນະ. ເພາະໂຍມເຫັນກໍເກີດຄວາມເຫຼື້ອມໃສ ກໍຢາກເຂົ້າໄປໃກ້ ຢາກເວົ້າຈາ ຢາກຖາມໄຖ່. ຄັນຕໍ່ມາກໍປຸກສາລາໄວ້ ໄວ້ລິມທາງແຄມໃນບ້ານຫັ້ນແຫຼະ ກາງບ້ານຫັ້ນແຫຼະ ໃຫ້ເພິ່ນໄດ້ນັ່ງພັກ. ພະເພິ່ນມາບິນທະບາດ ນິມົນສັນກ່ອນເປັນຫຍັງຂະໜາດ ຈັ່ງຄ່ອຍອອກເມືອ ຢ້ານຕົວນ້ອຍເມື່ອຍ. ນີ້ແນວໜ້າແນວຫຼັງ ກໍສັນ ກໍສັນສະຫຼອງສັດທາໃຫ້ເຂົາເຈົ້າຊະ ເຂົາເຈົ້າກໍມາເສວະນາທຳນຳຫັ້ນນະ. ພໍຊື່ນໃຈ. ສັນແລ້ວເຂົາເຈົ້າກໍກັບອອກໄປ. ຫຼາຍມື້ຕໍ່ຫຼາຍເວັນນີ້ກະ ອັນນິມົນນອນຈັກຄືນເຂົາກ່ອນ ເປັນຫຍັງເນາະ ຂ້ານ້ອຍຢາກຟັງທຳ. ເຂົາເຈົ້າປຸກກະຕູບວັດກຸຕິ ເວົ້າວ່າເຮົາກະຕອບກະຕູບນ້ອຍໆ. ເອີ ນອນກໍນອນໄວ້ ນອນແລ້ວໂຍມມາຫາໄດ້ເນາະ ມາໄຕ່ທຳ ມາຫາຟັງເທດຟັງທຳ ກໍອອກໄປ ເຊົ້າສັນເຂົ້າໄປ. ຕໍ່ມາກໍຫຼາຍເທື່ອຕໍ່ຫຼາຍທີ ອັນນິມົນມາຢູ່ພີ້ເລີຍ ເປັນຫຍັງເນາະ ຊິແທກດິນໃຫ້. ວັດມັນແປວ່າແທກ. ໂອ້ຍ ຢູ່ກໍຢູ່ຕົວະ ເບິ່ງກໍດີກວ່າຊິໄປຍ່າງເມື່ອຍຕົວະ ບາດນີ້ເອົາແລ້ວໄດ້ບາດ ວັດເຂົ້າບ້ານໄດ້ບາດ ແທກທີ່ດິນໃຫ້. ແລ້ວແຕ່ເຂົາຊິໃຫ້ຫຼາຍໆ ຫຼືໜ້ອຍກໍໄດ້. ເຂົາເຈົ້າກໍຕັດໄມ້ເລລຳມາຝັງອ້ອມໄວ້ ເອີ້ນວ່າຕາຍວັດ ຢ້ານງົວຢ້ານຄວາຍຫຍັງມັນເຂົ້າ ວັດກໍເຂົ້າບ້ານ. ສະມາທິເພິ່ນເສື່ອມເດ້ບາດ ວັດເຂົ້າບ້ານ ສະມາທິມັນກໍເລີ່ມເສື່ອມແລ້ວ. ມັນໄດ້ຍິນເບິດອີ່ຫຍັງກໍໄດ້ ຫູກໍໄດ້ຍິນ ດັງກໍໄດ້ກິ່ນ ຕາເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ໄປໆເລີຍ. ແຕ່ຍັງໄຄຢູ່ຍຸກກ່ອນ ເພາະມັນສື່ຫຍັງມັນບໍ່ທັນມີ ໂທລະສັບພັດລົມຫຍັງມັນບໍ່ທັນມີແຕ່ກີ້ ກະສ່ຳຍຸກເຂົາເຈົ້າຫັ້ນແຫຼະ. ແຕ່ມັນກະສະມາທິກະເລີ່ມເສື່ອມອອກ ເພາະມັນໄດ້ຄຸກຄີເດ້ ກັບຍາດກັບໂຍມ. ກະເລີຍວ່າ ຮັກສາສິນເອົາຊະ ມັນມາໃກ້ຫູໃກ້ຕາເຂົາ ຕ້ອງຢູ່ຢ່າງຮຽບຮ້ອຍ ສຳລວມຢູ່ຕະຫຼອດ. ວິມຸດຕິຍຸກເສື່ອມມາເປັນສະມາທິຍຸກ ສະມາທິເສື່ອມມາເປັນສີລະຍຸກ. ພະຕັ້ງແຕ່ກ່ອນເຫັນ ໂອ້ຍ ເຂົາເຈົ້າຢູ່ແບບ ໂອ້ຍ ໂຍມກໍເກງຂາມອີ່ຫຼີເດ້ ແຕ່ກີ້ຢ້ານເກງຢ້ານບາບ ແຕ່ກີ້ຫັ້ນ ອາດຕະມາຍັງນ້ອຍລົງໄປວັດ ມີຍາຄູອັນໜຶ່ງຢູ່ບ້ານຂ້ອຍ ຊື່ລາວຍາຄູວຽງ ລາວບໍ່ຢາກເຕັມບາດປານໃດ ເບິ່ງລາວນະ. ໂອ້ຍ ລູກໄປຫຼິ້ນນຳລາວ ລາວເລົ່າເລື່ອງນັ້ນເລື່ອງນີ້ ເຊື່ອບໍ່ເຊື່ອ ເຈົ້າຂອງມັກຂີ້ສໍ້. ຜີນີ້ມັນມີແທ້ບໍ່ຍາຄູ? ມີຫັ້ນແຫຼ້ວ ລາວວ່າ. ຍາຄູເຫັນແລ້ວບໍ່? ບໍ່ ລາວວ່າ. ລາວເປັນຄົນຊື່ເນາະ ຄັນແມ່ນຊຸມື້ເຂົາກໍຊິຕົວະແລ້ວເນາະ. ບໍ່ເຫັນເດ້ ຈັ່ງວ່າມີ. ຫ້ວຍ ມັນມີນາ ລາວວ່າ. ຖຽງລາວ ມຶງຢາກເຫັນບໍ່? ຢາກເຫັນ. ເອົ້າ ບັດຄົນຕາຍ ມຶງໄປຜີປ່າຊ້າ ຫ້ວຍ ເຈົ້າຊິຮູ້ໄດ້ວ່າເຮົາໄປ. ກໍເລີຍວ່າ ເຈົ້າຕ້ອງໄປກັບເຮົາ ຂ້ອຍວ່າ. ບໍ່ແລ້ວ ລາວວ່າ ມຶງກໍບໍ່ຢ້ານແລ້ວ ໄປກັບກູ ລາວວ່າ. ເອົາຈັ່ງຊີ້ ກູຊິເອົາອີ່ຫຍັງໄປປະໄວ້ຫັ້ນ ໃຫ້ມຶງໄປເອົາ. ໂອ້ຍ ເຈົ້າຂອງກໍຄິດຫາວິທີແກ້ ລາວຢ້ານຢູ່ໃດ໋ ເພາະມັນຢາກຖຽງ. ໂອ້ຍ ເຈົ້າກໍບໍ່ຮູ້ ກໍເຮົາໄປກັບໝູ່ກໍຄືເກົ່າຫັ້ນແຫຼະ ໄປກັບເຮົາຊະໄປ. ບໍ່ແລ້ວ ລາວວ່າ ມຶງກໍບໍ່ຢ້ານດອກ ໄປກັບກູ ລາວວ່າ. ເຮັດຈັ່ງໃດລາວກໍຖຽງບໍ່ສູ້ເຮົາ. ເອົາຈັ່ງຊີ້ ມຶງຢາກເຫັນຜີ ມຶງເອົາບາດຫັ້ນໄປຝັງໄວ້ໃນໃຕ້ໂປ່ງຫັ້ນ ລາວວ່າ. ຫ້ວຍ ມັນເປັນຕາຢ້ານ ລາວຊິມາແບບໃດເນາະ. ອັນວັນສິນແລ້ວມຶງລົງມາ ກູຊິເຮັດໃຫ້ມຶງເຫັນ ລາວ. ມຶງເອົາຂາດສັກຈຶກລົງຫັ້ນ ແລ້ວມຶງແກ່ໄປ ມຶງຫ້າມຫຼຽວຫຼັງໃດ໋ ລາວວ່າ. ແກ່ໄປວິດ ມຶງຫຼຽວຫຼັງມາເບິ່ງ ມຶງຊິເຫັນໂລດ ລາກຜີໄປພູໄມ້ ບໍ່ເວົ້າເປັນຕາຢ້ານ. ເອົ້າ ບາດນີ້ ເຈົ້າຊິຮູ້ຈັ່ງໃດວະ? ເຈົ້າຕ້ອງມາເບິ່ງນຳເຮົາ ເພິ່ນວ່າ ເພິ່ນຢ້ານຫັ້ນເດ້. ຈັ່ງໃດລາວກໍບໍ່ສູ້ເຮົາຖຽງຫັ້ນນະ ເພາະເຮົາເກັ່ງກວ່າລາວ. ແຕ່ລາວເຊື່ອ ເຮົາກໍເຊື່ອຢູ່ ບໍ່ເຊື່ອຫັ້ນນະ ມັນຢາກຖຽງ. ໂອ້ຍ ວ່າທ່ຽວໄປ ໄປເກັບດອກໄມ້ຫຍັງໄປ ເງິນສະຖານ ໄປຢູ່ນຳລາວກໍແບບມັນເຫັນໃຈໄດ໋. ເອົາຄົນຊື່ໆ ຄົນບໍ່ຢາກເຕັມບາດປານໃດ ຫຼືຊິເກີນກໍບໍ່ຈັກແຫຼະ. ມື້ນັ້ນວັນສິນ ສູ້ໆ ມັນຕີກອງແລ່ນ ຕີກອງແລງ ວ່າເຈົ້າຂອງພັດມີໝູ່ເພື່ອນສີ່ຄົນໜຶ່ງເດ້. ຕີແນວໃດຍາຄູ ນີ້ມຶງເບິ່ງກູຊິຕີນີ້ລາວ ຕຶງໆ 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 ເອົາ ໝໍນີ້ເອົາມຸງ ໝໍນີ້ເອົາຕິງ. ໂອ້ຍ ໝູ່ເຈົ້າຂອງເພິ່ນມັກເສບດົນຕີ ເພິ່ນບອກແລ້ວມັນກໍຄັກແລ້ວເວີຍ. ຕີຈັກບາດ ລາວວ່າ 30 ບົດ 30 ບາດ ໄດ້ເລີຍວ່າ. ໝໍເຮັດຕຶງໆ ຕຶງໆ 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 ໂອ້ຍ ຍາຄູກໍລາວກໍຍິ້ມແລ້ວ ໂອ້ ພວກນີ້ຕີຄັກແລ້ວ ໃສ່ກັນວ່າຊັ້ນ. ຄ່ຳແລ້ວຍັງບໍ່ເຊົາຢູ່ ພໍແລ້ວ ລາວວ່າ. ເຮົາຊິວ່າຍາຄູຕາຍ ຫ້ວຍ ມັນບໍ່ທັນຮອດ 30 ເດ້ຍາຄູ ນັບຂີ້ໂກງແລ້ວ ເຮົາຢາກຕີໂດນເວີຍ. ໂອ້ ມື້ແລງມຶງມາຕີ ມື້ແລງຕີຈັກໂມງຍາຄູ? 3 ໂມງ. ຕາຍ ບາດມານອນເຝົ້າຫໍກອງ ມັນຄືນານແຈ້ງແທ້ ເບິ່ງແຕ່ໂມງບໍ່ຫຼັບເລີຍມື້ນັ້ນ ເບິດຄືນ. ພໍຮອດ 3 ໂມງກໍນຳຈົນແຈ້ງ ຈັ່ງເຕີດເລີຍ. ໂອ້ຍ ມື້ໃໝ່ມາເດ້ ມັນກາຍວັນສິນແລ້ວ ຈື່ໂມງຢູ່ ໄອ້ຫົວ ມາຊ້ຳມາຕີ ຢ່າຕີ ຢ່າຕີ ມັນຮອດໂມງແລ້ວເດ້ຍາຄູວ່າ. ມັນບໍ່ແມ່ນ ມັນຕີບໍ່ໄດ້ ມື້ບໍ່ໄດ້ ມັນຮອດໂມງແລ້ວ ມັນຕີແຕ່ວັນສິນ ວັນຫຍັງຕີ ມັນຍັງຮອດໂມງ ເຂົາຊິວ່າຍາຄູຕາຍແລ້ວ. ໂອ້ ສົງໄສໄດ້ບວດຍ້ອນໄປຕີກອງແລງ ຈັກຍາຄູບຽວ ມັນຊື່ໆ ຮັກສາສິນດີງາມໃດ໋ ຄົນແຕ່ກີ້ຫັ້ນນະ ໄປເບິ່ງເພິ່ນກໍໃສໆ ກິນເຂົ້າແລງບໍ່ໄດ້ເດ້ ຂີ້ກາກຕອກຫົວໂລດເດ້ແຕ່ກີ້ຫັ້ນ. ເບິ່ງບໍ່ໄດ້ຍາກ ຄົນກິນເຂົ້າແລງແຕ່ກີ້ຫັ້ນ ມີຂີ້ກາກໂລດ. ຊຸມື້ນີ້ ໂອ້ຍ ຂີ້ກາກມັນຢ້ານຢາເຂົາ ເຮົາບໍ່ໄດ້ຢ້ານຈັກທີ ຂີ້ກາກຊຸມື້ນີ້ ຂີ້ກາກມັນໜີເບິດ ມັນຢ້ານສີມາໂດຍສັດ. ທີນີ້ ໄອ້ສິນມັນກໍເສື່ອມນະບາດນີ້ ໂອ້ຍ ສະມາທິມັນກໍເສື່ອມ ມາຮັກສາສິນເດ້. ມາເປັນສີລະຍຸກ ສະມາທິເສື່ອມແລ້ວມາຮັກສາສິນ ເອົາ ມັນໄດ້ຍິນ ຫູກໍໄດ້ຍິນສຽງ. ຄັນແມ່ນຊຸມື້ນີ້ແຮ່ງກໍເສື່ອມໄວສະມາທິນັ້ນ ເພາະມັນມີແນວກວນຫຼາຍ. ໂທລະສັບແຫຼະຕົວກວນຄັກ ຈັກໜ້ອຍກໍປິ້ງມາ ເຮັດຫຍັງຢູ່ ຄິດຮອດ ຈ๊ຸບໆ ຈັກໜ້ອຍກໍແຊັດຫາກັນແລ້ວບັດນີ້ ເຮັດຫຍັງຢູ່ ເຂົາຄິດຮອດ ໄປແລ້ວບາດນີ້ ເອົາແລ້ວບາດເສື່ອມແລ້ວ ຈັກໜ້ອຍປິ້ງມາ ມື້ແລງວ່າງບໍ່? ຈັກໜ້ອຍກໍເພງພຸ້ນແຫຼະ ມື້ແລງວ່າງບໍ່? ຢາກຂໍພົບໜ້າຈັກໜ້ອຍ ເພິ່ນວ່າ. ຈັກໜ້ອຍພັດມື້ແລງກໍວ່າງຢູ່ ບໍ່ຮູ້ອາຈານຊິເຜີບໍ່? ຈັກໜ້ອຍພັດໂທຫາແດ່ເດີ ເພິ່ນວ່າ. ໂຢ ມັນບໍ່ເສື່ອມເສຍແທ້ເນາະ ສະມາທິມັນກໍຫາຍວັບໂລດແລ້ວເວີຍເນາະ. ຈັກໜ້ອຍພັດເປີດເພງແລ້ວ ຈຸດໆ ເອົາຜົວໄປເທີນ ເອົາຜົວໄປເທີນ ແລ້ວບາດເອົາຊິບຫາຍ ໄປກັນໃຫຍ່ເລີຍ ບັດບຸກລຸກໝົດເລີຍ ມີແຕ່ແນວລົບກວນບາດນີ້. ເອົາໄປວ່າແມ່ອອກກໍລົບກວນພ້ອມເດ້ ໃສ່ເຫຍື່ອລອຍມາເລີຍບາດນີ້ ໃສ່ເຄືອນໆນີ້ ຫຽນມາ ໄປບິນທະບາດ ພັດຊິບໍ່ເບິ່ງບາດ ຊິເລື່ອຍກາຍບໍ່ໄດ້ບາດ. ເອົາແລ້ວເດີບາດ ມັນກໍເສື່ອມໄປເບິດແລ້ວບາດ ສະມາທິມັນຊິຢູ່ໄດ້ບໍ່? ພຸດໂທ ພຸດໂທ ປາດທິໂທ ໂອ້ຍ ຄັນບໍ່ຂ້າຜ້າເຫຼືອງ ຄັນບໍ່ເຄື່ອງບໍ່ໂຫຼນ ຊິໂຕນໂຄດລົງໄປໃສ່ດອກພັນສາບໍ່ດອກ ກູ ໄປແລ້ວບາດນີ້ ສະມາທິມັນຊິຢູ່ໄດ້ບໍ່? ແມ່ອອກມັນມາຂົ່ມຂືນຢູ່ບາດ ໃສ່ເຫຍື່ອລອຍມາຢູ່ບາດ ຂົ່ມຂືນໃຈ ມຶງເດີ ເພິ່ນວ່າ ຜູ້ເຖົ້າກໍພວກຜູ້ເຖົ້າເດ້ ກູຈະເກີດໃໝ່ເດ້ ເພິ່ນວ່າ ເຮັດຫຍັງບໍ່ໄດ້ເພິ່ນນະ ເຫັນເຂົາໃສ່ເຫຍື່ອລອຍ ນັ້ນແຫຼະ ມັນເສື່ອມ ມັນມີແນວລົບກວນ. ແຕ່ກີ້ມັນຊິໄປໃສ່ນັ້ນໄດ້ ສິ້ນກໍມີຕີນ ເປັນຊາວນີ້ ທຳນວນນຽມໃຫ້ໝັ້ນຄ່ອງ ຕີນຜົມໃຫ້ລຳກ້ຽງ ຕີນສິ້ນໃຫ້ລຳພຽງ. ຊຸມື້ນີ້ເປັນຊາວນີ້ ທຳນຽມໃຫ້ໝັ້ນຄ່ອງ ຕີນຜົມໃຫ້ລຳກ້ຽງ ຕີນສິ້ນກໍຊ່າງມັນ ມັນແຮ່ງໂຊຊັບ ເປີດໂຊອີກເລີຍບາດ ໂອ້ຍ ເມື່ອ ຊິບຫາຍບາດ ມັນກໍເສື່ອມ ມັນເສື່ອມກໍເອົາໄປ ສະມາທິເສື່ອມ ຮັກສາສິນ. ມັນກໍຄຸກຄີກັບໂຍມ ໂຍມທ່ຽວໄປວັດ ຖາມຫັ້ນຖາມນີ້ ຈັກຊິເອົາຫຍັງມາເວົ້າມາສອນ ບາດຢູ່ບ້ານເພິ່ນ ເຮົາຊິໄປນິ່ງຢູ່ດາຍ ປັ່ນງົວປັ່ນຄວາຍໃຫ້ລູກເຂົາຫຼິ້ນ ຮຽນຊະຕົວະບາດນີ້ ພາກັນຮຽນ ຮຽນບາລີ ສິໂຍ ອັງໂຍ ນະຫິ ສະນັງ ສະມິງສຸ ສິໂຍ ອັນວ່າສິ່ງສູນທັງສິ້ນຕະຫຼອດການ ທັງພໍໂດຍອັນຕາພໍມີໂດຍທັງ ແປບາລີແລ້ວບາດນີ້ ຮຽນ ພໍຮຽນໄປຮຽນມາ ມັນສິນເລີ່ມຢາກເສື່ອມແລ້ວບາດນີ້ ຫິວເຂົ້າ. ເນນອາດຕະມາແຕ່ກີ້ ເນນຜູ້ໄທ ຜູ້ໄທມາແຕ່ທາງພຸ້ນ ປະເລີກປະເລກ ຊື້ໄຟສາຍໃຫ້ເຍືອງຢູ່ເບິດມື້ ເຍືອງຂະໜາດສາຍຕາເຈົ້າຂອງ. ອາຈານກຳລັງຊິວ່າ ມັນບໍ່ເຄີຍໄດ້ບໍ່ ລາວເວົ້າກ່ອນ ແຕ່ຄົນມັນມີເຄີຍໄດ້ ລາວ ໂອ້ຍ ເອົາເຍືອງຊະ ຈົນເບິດທາງ ຄົນມັນມີເຄີຍໄດ້ ລາວວ່າ ເຍືອງໃສ່ຫົວຕາເຈົ້າຂອງ ເອົາໄຟສາຍກາງເວັນ. ຢູ່ນຳໂຈກດີ ບາດແລ້ວໃຫຍ່ມາ ອາຈານ ຄັນວ່າຈະໄປເຮັດກໍ ບາດຫາລາງເທື່ອມັນໄດ້ 10 ກໍແມ່ນຄວາມລາວຢູ່ ຢູ່ນຳເຮົານີ້ກໍບໍ່ໄດ້ແຫຼະ ຄັນຊິມາຮຽນນັ້ນ ລາວກໍບໍ່ ບໍ່ເອົາກໍ່ສ້າງຫຍັງ ລາວກໍບໍ່ສັງເກດເບິ່ງນະ. ທີ່ຈິງຢູ່ນຳເຮົານີ້ຊິກໄດ້ເລີຍ. ຫຼານອາດຕະມາຜູ້ໜຶ່ງມາບວດຢູ່ນຳ ເຮັດເປັນເບິດທຸກຢ່າງ. ແຕ່ກີ້ມັນບໍ່ເປັນຫຍັງເດ້ ສ່ຳຄຸນນາຍຢູ່ໃນເຮືອນ ຊິເຮັດຫຍັງເປັນ. ວ່າຢູ່ນີ້ເປັນເບິດ ເຮັດປູກະໂລກໍເປັນ ເຮັດງານເຫຼັກງານໄມ້ ຝີມືມັນທັງນັ້ນແຫຼະ ສາລາຫັ້ນນະ. ມັນເຮັດສີເຮັດຫຍັງຈັ່ງໃດ ມັນໄດ້ເບິດ. ສິກໄປ ສິກໄປກໍໄປຮັບເໝົາງານກໍໄດ້ ເຮັດນັ້ນເຮັດນີ້ ພໍກຸ້ມລູກກຸ້ມເມຍພໍໄດ້ນະ. ອັນນີ້ໝໍນີ້ບໍ່ເປັນຫຍັງ ເບິ່ງແດ່ເຂົາເຮັດນະ ສົມບູນກໍສົມບູນຊື່ໆ ບໍ່ສັງເກດເດ້ ໄດ້ບອກເດ້. ໂອ້ ບໍ່ໄດ້ ໃນທີ່ສຸດໄປສົ່ງລາວໄປຝາກຢູ່ວຽງຈັນ ນຳລູກສິດຮຽນ ຮຽນ ຄັນວ່າບາດນີ້ສິນເພິ່ນເສື່ອມແລ້ວ ບາດນີ້ໄປຄືເສົ້າໝອງແທ້ ບໍ່ມາໃກ້ເຮົານະ. ລາວລະອາຍນະ ມັນຊິຮູ້ໂຕດີນະ ຄຸກຄີຢູ່. ເອີ້ນລາວມາຫາ ເຈົ້າເປັນຫຍັງນີ້ ຈະແມ່ນເຈົ້າເຮັດຄືເຂົາເຈົ້າບໍ່? ລາວກໍກົ້ມໜ້າ ອາຈານ ກິນເຂົ້າແລງນີ້ບາບໜັກແທ້ບໍ່? ບາບແຕ່ຫົວສຸດຕີນ ກໍເລີຍວ່າ ໄປກິນເຮັດຫຍັງ? ມັນເຈັບ ລາວວ່າ. ເຈົ້າຄືບໍ່ກິນນົມ? ມັນເຈັບ ຄັນເຂົ້ານີ້ເຈັບເນາະ ລາວວ່າ. ໂອ້ຍ ວ່າຕາຍແລ້ວບາດນີ້. ມັນບໍ່ແມ່ນແຕ່ເຂົ້າແລງເດ້ ຮອດເບ້ເດ້ ລາວວ່າ. ໂອ້ຍ ຕາຍ ຕົ້ມໄກ່ພ້ອມ ມັນຄັກບໍ່ບາດນີ້? ເຂົາກໍກິນກັນເບິດ ລາວວ່າ. ເຂົາໄມ່ກິນກໍໄມ່ໄດ້ນະເຈົ້າ ສິກຊະ ມັນຍັງມີເຍືອສິກນະ ລາວວ່າ. ມັນເຫັນມີຈົກແລ້ວ ອໍ ຊິບຫາຍ ເຈົ້າຢ່າໄດ້ບັດ ເຈົ້າຢ່າເຮັດໄດ້ບັດ ມັນບາບ ເຈົ້າຮູ້ບໍ່ວ່າ ກິນເຂົ້າເຂົາ ບາບແຕ່ຫົວສຸດຕີນເລີຍ. ເຈົ້າບໍ່ມີການປະຕິບັດ ເຈົ້າກໍຮັກສາສິນເອົາ ກໍຍັງດີແລ້ວ. ເຈົ້າອາໄສສາສະໜາຢູ່ ກໍໃຫ້ສາສະໜາໄດ້ອາໄສແດ່. ເສົ້າເທ່ເລີຍວ່າ ຂະໜາດຊິມີເອັດຢູ່ແລ້ວບາດນີ້ເນາະ ບັດໄປລອບຫຼັງກໍດີ ມັນໃສໆ. ອາຈານເຮັດງານກະຂະນ້ອຍໂມນຳ ເພິ່ນວ່າ ຊ່ອຍງານ ຮູ້ຈັກແລ້ວບາດນີ້. ກໍອາຈານໄປຝາກລູກສິດ ແລ້ວກໍເປັນດຽວເປັນເຈົ້າອາວາດ ແລ້ວກໍມີ ວ່າຢູ່ວຽງຊິຕ່າງໃດ ໄປກິດນິມົນ ເຈົ້າບໍ່ແມ່ນເຊັ່ນເຈົ້າອາວາດ ເຈົ້າບໍ່ໄດ້ໄປເດີ. ເຂົາໃຫ້ໄປແລ້ວ ໝ່ອງບໍ່ມີ ໝ່ອງຄົນທຸກຄົນຍາກແຕ່ງພ້ອມກໍໄປ ໝ່ອງຄົນລວຍໆ ເຂົາກໍເອົາເຊັ່ນເຂົາແລ້ວໄປໂປຍເອົາ ເປັນຈັ່ງຊັ້ນໃດ. ເພາະມັນ ລາວມາເປັນພະ ລາວກໍພໍມີອະຕິເລກະລາບ ມີແມ່ຮັກແມ່ແພງ ຕໍ່ມາກໍມີເງິນເກັບເງິນ ເອົາແລ້ວເດີ ບາດເປັນໄປແລ້ວບາດ ແລ້ວກໍໂມນຳເຮັດບຸນໃຫ້ອາຈານໄປ ເບິ່ງກໍສົດໃສແລ້ວ ບໍ່ໄດ້ກິນແລ້ວ ເຊົາແລ້ວລາວບາດນີ້ ກໍເລີຍບອກ ບັດເຈົ້າຊິສິກ ເຈົ້າລົງມາເຂົ້າກຳນຳຂ້ອຍເດີ ເຈົ້າຜິດອາບັດສັງຄາພິເສກ ຍອມຮັບເລີຍລາວ ຜິດນະ ມາເຂົ້າກຳ ເຂົ້າກຳແລ້ວກໍຈັ່ງໄດ້ສິກ ດຽວສິກແລ້ວ ໄປຮຽນ ຮຽນຈົບ ຊິໄປເກົາຫຼີ ສຳພາດຍັງຜ່ານເບິດ ບັດມາກວດສຸຂະພາບ ເຊັດ ເປັນກ່ຽວກັບໄວຣັສຕັບບໍ່ ຫຼືອີ່ຫຍັງແຫຼະ ບໍ່ໄດ້ໄປຊ້ຳ ມີໄດ້ໄປຊ້ຳ ລາວວ່າ ບໍ່ໄປກໍຢູ່ບ້ານເຮົານີ້ແຫຼະ ເຮົານິໄສດີ ດີເດ້ ຢູ່ນຳອາຈານແຕ່ເປັນເນນນ້ອຍ ສິກແລ້ວເດີ ນະ ສິນມັນເສື່ອມ ໃນເມື່ອຮຽນ ຮຽນມາກໆ ສິນເສື່ອມ. ພວກໜຶ່ງກະ ມັນກະດີໄປ ໃນເມື່ອຮຽນ ຮຽນຫຼັກວິຊາການ ແຕ່ພວກໜຶ່ງກະຕິສັດທຳປະຕິຮູບ ຂຽນສັດທຳປະຕິຮູບເລີຍບາດ ເຫັນບໍ່ພວກ ຢາກໄດ້ຫຍັງກະຂຽນເອົາ ຂຽນພວກອານິສົງຫັ້ນ ອານິສົງນີ້ຫັ້ນເດ້ ຍົວະໃຫ້ຄົນໃຫ້ທານ. ໃນທີ່ສຸດຄົນທັງຫຼາຍກໍມີແຕ່ມົວເມົາແຕ່ເລື່ອງການໃຫ້ທານ ບໍ່ໄດ້ເວົ້າເຖິງເລື່ອງສິນເລື່ອງສະມາທິເລີຍບາດ. ເຈົ້າທານສິບທານຫ້າ ຊິໄດ້ເປັນເທວະດາຊັ້ນຟ້າຍ້ອນໆ ສາທຸ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີໂຍມເດີ ສາທຸເດີບາດ. ມີແຕ່ຂວນຂວາຍໃນການໃຫ້ທານ ພະກໍຊວນແຕ່ໂຍມທຳບຸນຢ່າງດຽວເລີຍບາດ. ໂທຫາໄດ້ຊຸມື້ແຮ່ງກະທັນສະໄໝເນາະ ໂທຫາໂຍມໂລດໄດ໋ດຽວນີ້ ຂໍເບີ ຜູ້ໃດຊິຄືນນີ້ ຂໍເບີ ຂໍລາຍໂລດໄດ໋ບາດນີ້ ແລ້ວກໍຫອບຊອງໄປໃຫ້ໄດ໋ ແຜ່ເນາະ ຊິສ້າງຍອດຊ່ອຟ້າ ຍອດເທົ່ານັ້ນເທົ່ານີ້ບາດ ແລ້ວກໍຊິສ້າງ ມີແຕ່ ເລື່ອງຊິສັກເລີຍບາດ ຈິບຫາຍເລີຍບາດ. ແມ່ອອກກໍຊິແລ່ນທັກສະໝັກຫຍ້າ ເບື່ອບຸນໄດ້ຈັກໜ້ອຍກໍໄດ້ ເຫັນພະມາກໍຊິບໍ່ຢາກຫຼົບ ຜູ້ໃດອອກມາແຜ່ອີກແລ້ວເນາະ ກໍຊິວ່າ ໂຍມຄືກັນ ຕໍ່ໄປຜູ້ໃດມັກເອົາຊອງໄປ ຊິບໍ່ມີຮອດໝູ່ ເຊົາເດີແມ່ອອກ ຢ່າໄປບັງຄັບປານນັ້ນ ຢາກທຳກໍທຳເອງ ມັນບໍ່ເປັນບຸນຕິລະ ບາດມັນຈິດໃຈມັນກໍບໍ່ຢາກໃຫ້ເນາະ. ມີບ້ານ ແຖວບ້ານນອກເຮົານີ້ ເງິນ 10,000 ກໍບໍ່ໄດ້ມີຄ່າເຮືອນເດ້ ບາງເຮືອນນະ ເອົາເງິນ 12,000 ກີບ ຈົນໄດ້ເວົ້າຄວາມກັນ ຂອງຜົວເມຍ ຜົວໄປລັກໄປຊື້ຢາສູບ 2,000 ບາດ ຜິດກັນລະບາດນີ້ ບາດນີ້ຊອງຜ້າປ່າກໍມາ ບາດນີ້ຊອງດອງກໍມາ ບາດນີ້ມັນຊິເອົາໃສໃສ່ລະບາດ ຈົນຊິເລີກກັນ. ໂອ້ຍ ຍາຄູເຮົາກໍຍັງໄປກວນຕື່ມເຂົາອີກບາດ ບໍ່ໄດ້ ຢ່າໄປເຮັດນັ້ນນະ ບໍ່ມີກໍບໍ່ເຮັດມັນນະ ບໍ່ສ້າງມັນນະ ຢູ່ຊື່ໆນະ ຮັກສາສິນໃຫ້ມັນດີງາມ ກໍໂອເຄແລ້ວ ພໍແລ້ວ ປະພຶດປະຕິບັດ. ອັນນີ້ຂົນຂວາຍແຕ່ເລື່ອງສ້າງສາ ເອີຍ ວ່າມັນບໍ່ມີກໍບໍ່ສ້າງ ຄັນພໍສ້າງໄດ້ເຮັດໄດ້ກໍເຮັດ. ໃນທີ່ສຸດສິນເລີຍເສື່ອມ ກາຍເປັນທານນະຍຸກ ສາສະໜາລ່ວງເຂົ້າ 2,000 ປາຍປີເສດ ສົງຢູ່ໃນແຫ່ງຫ້ອງ ຊິເຫັນແຈ້ງຍອດພະທຳ ຫາກຊິຍັງເຫຼືອໜ້ອຍ ໃນຄອງພຸດທະວາດ ສ່ວນຫຼາຍໃນລະຖິ້ມ ຄອງສົງນັ້ນປະປ່ອຍ ວິໄນຖືແຕ່ນ້ອຍ ພໍແຕ່ຮູ້ຫຼຽມລວງ ຫາກຍັງຊົງເພັດພຽງ ຜ້າຜ່ອນເຫຼືອງໆ ທຳວິໄນບໍ່ເຄີຍຖື ທີ່ພຸດທະອົງຊົງສອນຊີ້ ມັນບໍ່ເຕັມຕາມຂໍ້ ພຸດທະອົງຊົງສອນສັ່ງ ພະພິກຂຸປະລະລຳ ຫາຫຼິ້ນທ່ຽວບໍ່ອາຍ ເປັນໄປແລ້ວບາດ. ແຕ່ວ່າຜູ້ເພິ່ນກິນທານສ້າງການກຸສົນ ເປັນຕາເຮືອງຫຸ່ມ ເກດໝູ່ສັງຂະເຈົ້າ ສິນທີ່ເສົ້າເສື່ອມລົງ ຍາດໂຍມທຳບຸນເກັ່ງ ບໍ່ໄດ້ໄປກໍຝາກໄປໄດ້ດຽວນີ້ ຊຸມື້ນີ້ແຮງ ຂໍ QR code ແດ່ ໂອ້ ໄດ້ບາດ ງ່າຍໆເລີຍ ສົ່ງໃຫ້ ສົ່ງໃຫ້ເລີຍເນາະ ລາງເທື່ອບໍ່ເຄີຍເຫັນກັນຈັກເທື່ອ ຈັກເອົາໄປຫຍັງກໍບໍ່ຈັກເລີຍ ຫັ້ນແຫຼະ ນີ້ຄືເມົາບຸນເລີຍ ໂຍມຊຸມື້ນີ້ນະ. ເພາະຫຍັງ? ເພາະເຮົາຂາດການປະຕິບັດນະ ການໄປຈະເລີນພາວະນາ ຝຶກຈິດຝຶກໃຈ ຈິດໃຈມັນກໍງ່າຍໆເລີຍ ຈັກໜ້ອຍໄປເຫັນບາດນີ້ເບື່ອເດ້ບາດ ເຫັນພຶດຕິກຳຂອງພະກໍຊິເບື່ອອີກບາດ ເບື່ອໃນທີ່ສຸດກໍເບື່ອເບິດເລີຍແຫຼະ ບາດພະໃນໂລກມັນຄືຊິບໍ່ດີດອກ ຄືຊິເປັນຈັ່ງຊີ້. ມື້ກ່ອນຫັ້ນ ເຫັນບໍ່ ທີ່ຈັນແກ້ວເພິ່ນມາ ພະ ໂອ້ ໄປເຊກອງ ໄປນອນເພິ່ນໄດ້ອອກຢູ່ບ້ານພັກ ກະຈັບສິດກັບມາບວດເອງອີກບາດ ມາຢູ່ອີກ ມາລະງັບອະທິກອນມື້ນັ້ນ ເພິ່ນມົນອາດຕະມາໄປ ຈັກມາຈາກ ອັນມາຈາກເຂດຫຍັງບໍ່ເລີຍ ຍາກນີ້ ຄັນໄປຍັງວ່າເຂົາຊິໝາຍຫົວຂ້ອຍກໍດີ ບໍ່ໄດ້ໄປ ມັນຄາວຽກ ກໍເລີຍບໍ່ໄດ້ໄປ ມັນໂທນຳ ນຳ ນຳ ນາທ່ານ ອັນນີ້ ວ່າຊິຂໍເວລາ 7 ວັນ ສຸດທ້າຍມັນລັກໜີເລີຍ ຈັກໄປໃສ ກໍເປັນໄປ ຜູ້ອ້າຍ ສອງອ້າຍນ້ອງນີ້ ຜູ້ອ້າຍກໍເປັນ ຄືວ່າເຂົາຈັບສິດນະ ເປັນໄປຫັ້ນແຫຼະວ່າ ເພາະຫຍັງ? ເພາະບໍ່ໄດ້ປະພຶດປະຕິບັດນະ ຝຶກຫັດເຈົ້າຂອງມາ ໂອ້ຍ ເຮັດນັ້ນເຮັດນີ້ ເຮົາກໍເຮັດຫຼຽນອອກມາດ້ວຍ ເຮັດນັ້ນເຮັດນີ້ ໄປກັນໃຫຍ່ເລີຍນະ. ເອົາລະ ແຈ້ງລະ ບອກວັດ ຈັ່ງຊິໄດ້ຕຽມການ ຈະຟ້າວໄປເດີແມ່ໃຫຍ່ ດຽວເຄຍກັນຊະກ່ອນ ແມ່ໃຫຍ່ເດີ ຈັ່ງຊີ້ ເອົາມາ. ຜິດຫວັງ ສະໜຸກດີເນາະ ນຸ່ນຍືດນະ ແຕ່ດຽວປະມານ ຊື້ໄມ້ຫຼາຍແດ່ 7 ໂມງ ປະມານເຮົາໃຫ້ເພິ່ນຕີລະຄັງ ຕີລະຄັງ ແລ້ວເຮົາອອກມາລວມກັນ ເຮົາມາລວມກັນຢູ່ທາງນອກສາລາ ໄປຕຽມບາດ ຕຽມບາດທຸກໆ ແລ້ວກໍພະອາຈານກຳ ລູກກຳ ເຮົາຊິຖືບາດໄປ ເພາະເຮົາຊິໄດ້ສັນໃນບາດນະ ແລະແມ່ໃຫຍ່ກະຕຽມພາຊະນະເດີ ຕຽມຕັກອາຫານຈັ່ງ ໂອ້ ເຮັດໄປນຳ ຂາວດີ ໄອ້ແມ່ໃຫຍ່ຜູ້ໃດ ກ້າວບໍ່ລອດກໍບໍ່ໄປ ກໍບໍ່ໄປເນາະ ເພາະວ່າຢ້ານເມື່ອຍຫັ້ນນະ ແລ້ວກໍຂີ່ລົດກໍໄດ້ດອກ ແຕ່ບໍ່ໄດ້ໄປ ເຊິ່ງໄດ້ຍິນວ່າແມ່ນຍາເນີງບໍ່ຢາກໄປ ຖ້າຢູ່ວັດກໍໄດ້ ໄດ້ມີສັນຢູ່ດອກ ຢູ່ວັດກໍໄດ້ ແຕ່ວ່າຜູ້ໃດກາໄຫວກໍໄປໄດ້ກໍໄປເດີ ແມ່ໃຫຍ່ ສັງກະດີນ້ອຍ ພໍ່ຂາວນ້ອຍ ໂອ້ ພໍ່ຂາວນ້ອຍມາແຕ່ໃສມາ ຄັກແທ້ ເກັ່ງ ນັ່ງຖຽງຊິດີ ອາຈານວ່າ ໂອ້ ບວດມາກໍຊິຄັກຢູ່ນີ້ ມັນຄັກແຕ່ບໍ່ທັນໄດ້ບວດ ມັນເປັນພໍ່ຂາວ ຕົວນ້ອຍໆ ຍັງນ້ອຍໆ ເປັນໜັງສືຢູ່ບໍ່ລະ? ຮະ? ບໍ່ເປັນຕິ? ບໍ່ໄດ້ເຂົ້າໂຮງຮຽນບໍ? ໂຮງຮຽນໄຟໄໝ້ບໍ? ຄືນ້ຳຖ້ວມ. ໂອ້ຍ ບໍ່ເປັນໜັງສືກໍ ບັດແລ້ວນະເປັນ ແຕ່ກີ້ມີເນນນ້ອຍຊ່ຳເຈົ້ານີ້ນະ ເນນອາຈານແກ້ວອຸດອນ ໄປຢູ່ນຳອາຈານ ເນນແດງ ເຂົາເອີ້ນເນນແດງ ບັດແລ້ວໄປອາຈານສອນໃຫ້ທຳປາກ ຕໍ່ມາລາວກໍໄດ້ ຕໍ່ມາລາວກໍໄປຮຽນຢູ່ວັດປີໂສຄາລາມ ເປັນມະຫາພຸ້ນເດ້ ຈາກທີ່ບໍ່ເປັນໜັງສືຈັກໂຕ ລາວບວດແຕ່ນ້ອຍ 4 ປີລາວບວດ ບວດນຳຄົນຕາຍລາວບວດເລີຍ ສຸດທ້າຍລາວຈົບປະໂຫຍກ 3 ຈົນທຳເອກ ລາວເປັນມະຫາ ສາມະເນນມະຫາ ມະຫາແດງ ດຽວນີ້ລາວສິກແລ້ວ ດຽວນີ້ນະ ໜຶ່ງ ສອງ ສາມ ໜຶ່ງ ສອງ ປີ ຢາກໄດ້ເມຍລາວສິກໄປ ມັນບໍ່ໄດ້ຊ້ຳ ບໍ່ກ້າມາຮອດເຮືອນ ຢູ່ວັດຕະຫຼອດ ສິກກໍໄດ້ ຂອງບວດແຕ່ນ້ອຍ ບໍ່ເຫັນຮອຍໝູແມ່ ເຫັນແຕ່ບັກນົກໂຂງ ໝູຄູ່ໜວດຍາວ ໂອ້ຍ ບໍ່ກ້າໄປທີ່ລະບາດ ໂອ້ໂຫ ເອົາຈັ່ງຊີ້ເນາະ ແມ່ໃຫຍ່ເນາະ ດຽວຕີລະຄັງແລ້ວກະລີບໆເດີ ຂະໜາດເດີ ໄດ້ຍິນສຽງລະຄັງຕີ ເພາະວ່າມັນ ເຮົາໄປເບິດເລີຍ ບໍ່ມີຜູ້ຢູ່ ມີສີ່ ເອົ້າ ກັບພັກກັນໄປ ສີ່ ເຈັດ.